ສະບາຍດີນ້ອງໆນັກຮຽນ ແລ້ວກໍຜູ້ທີ່ເລີ່ມຕົ້ນນະ ໃນການເຮັດບົດນຳສະເໜີ ຫຼືເອີ້ນວ່າການສ້າງສະໄລໂຊເນາະ ໂດຍການໃຊ້ໂປຣແກຣມ PowerPoint. ສຳລັບນ້ອງໆ ຫຼືວ່າທ່ານຜູ້ຊົມທີ່ກຳລັງເລີ່ມຕົ້ນໃໝ່ໆ ກ່ຽວກັບໂປຣແກຣມ PowerPoint ເນາະ ບໍ່ທັນຮູ້ວ່າຂັ້ນຕອນເຮັດແນວໃດ ຈະເລີ່ມຈາກຈຸດໃດຫາຈຸດໃດ. ສຳລັບຕົວໂປຣແກຣມ PowerPoint ນະ ບັນດາເຄື່ອງມືຕ່າງໆນີ້ ມັນຈະຄ້າຍຄືກັບວ່າ Microsoft Word ເຄື່ອງມືສ່ວນຫຼາຍຈະຄ້າຍຄືກັນນະ ຄືມັນຈະຕ່າງເຄື່ອງມືບາງສ່ວນ ແຕ່ໂດຍສ່ວນຫຼາຍແລ້ວມັນຈະຄ້າຍໆຄືກັນ. ຖ້າວ່າເຮົາມີພື້ນຖານກ່ຽວກັບ Microsoft Word ເຮົາກໍຈະໃຊ້ງານໄດ້ເນາະ. ວັນນີ້ອາຈານຈະມາເລີ່ມຕົ້ນເຂົ້າສູ່ການທົດລອງສ້າງບົດນຳສະເໜີເນາະ ເພື່ອເປັນການແນະນຳ ຫຼືວ່າເປັນບ່ອນອີງໃຫ້ແກ່ນ້ອງໆນັກຮຽນຫຼາຍໆຄົນທີ່ຫາກໍເລີ່ມເຮັດສະໄລໂຊ ຫຼືວ່າເຮັດບົດນຳສະເໜີນະ. ກ່ອນອື່ນ ເຮົາຕ້ອງຮູ້ ແລ້ວກໍຕ້ອງເບິ່ງວິທີ ຫຼືເອີ້ນວ່າຂັ້ນຕອນໃນການເຮັດບົດນຳສະເໜີເນາະ ກໍຄືໜ້າທຳອິດນີ້ຕ້ອງເປັນໜ້າທີ່ສະເໜີກ່ຽວກັບຫົວຂໍ້ຂອງເຮົາຢູ່ແລ້ວ. ດັ່ງນັ້ນເຮົາຕ້ອງໄດ້ຂຽນຫົວຂໍ້ນະ ແລ້ວກໍຂຽນຊື່ ບ່ອນຢູ່ ຫຼືວ່າຫ້ອງຮຽນຕ່າງໆ ໃຫ້ລະອຽດ. ໃຫ້ເປີດໜ້າທີໜຶ່ງຂຶ້ນມາ ທ່ານຜູ້ຊົມກໍຈະເຂົ້າໃຈເລີຍນະ ວ່າເຮົາຈະນຳສະເໜີກ່ຽວກັບອີ່ຫຍັງ. ແຕ່ໃນນີ້ອາຈານຈະໄປແນະນຳກ່ຽວກັບການເອົາຮູບມາເປັນພື້ນຫຼັງນະ. ຖ້າວ່າເຮົາໃຊ້ພື້ນສີຂາວແບບນີ້ ມັນກໍບໍ່ງາມພໍເທົ່າໃດ ຫຼືວ່າມັນຈະບໍ່ເປັນສິ່ງທີ່ດຶງດູດຈິດໃຈຂອງຜູ້ຊົມພໍເທົ່າໃດນະ. ດັ່ງນັ້ນການສ້າງງານນຳສະເໜີກໍຕ້ອງອອກແບບແບັກກຣາວ ຫຼືວ່າພື້ນຫຼັງໃຫ້ງາມໆ ແລ້ວກໍຈັດຂໍ້ຄວາມໃຫ້ເປັນລະບຽບ ຈັດຮູບພາບ ທຸກຢ່າງໃຫ້ເບິ່ງແລ້ວສວຍງາມນະ. ດັ່ງນັ້ນຂັ້ນຕອນການເອົາຮູບພາບ ຫຼືເອີ້ນວ່າແບັກກຣາວນະ ມາເປັນພື້ນຫຼັງ ເຮົາຈະບໍ່ແມ່ນເຂົ້າທີ່ Insert ເນາະ ມັນຈະຕ່າງໜ້ອຍໜຶ່ງ. ຖ້າວ່າເຮົາເອົາຮູບພາບມາໃສ່ໜ້າສະໄລຊື່ໆ ແລ້ວແມ່ນເຮົາກໍຈະເຂົ້າໄປທີ່ Insert ຕົວນີ້ ແລ້ວກໍໄປທີ່ Picture ຕົວນີ້ນະ. ສຳລັບການເຮັດບົດນຳສະເໜີເນາະ ຈະໃຊ້ໂປຣແກຣມ PowerPoint ເວີຊັນໃດກໍໄດ້ເນາະ ສ່ວນຫຼາຍຈະຄ້າຍໆຄືກັນ ແຕ່ວ່າເວີຊັນທີ່ລ່າສຸດນີ້ ເຄື່ອງມືກໍຈະເສີມ ມີເຄື່ອງມືຈຳນວນໜຶ່ງເສີມເຂົ້າມາຕື່ມນະ. ຖ້າເຮົາໄປ Insert ແລະ Picture ທຳມະດາເຂົ້າມານະ ເຮົາມາສັງເກດເບິ່ງ ສົມມຸດເຮົາເລືອກຮູບນີ້ ເຫັນບໍ່? ມັນຈະມາປົກທາງໜ້ານີ້ນະ ຂໍ້ຄວາມທຸກຢ່າງມັນຈະຢູ່ເບື້ອງຫຼັງ ເຫັນບໍ່? ຕອນນີ້ເຮົາສາມາດປັບປ່ຽນໄດ້ນີ້ ເຫັນບໍ່? ເຫັນວ່າມັນຈະທັບຂໍ້ຄວາມ ເວລາເຮົາຂຽນຂໍ້ຄວາມເນາະ ສົມມຸດວ່າ ປັບຟອນໃຫ້ເປັນຟອນເພັດສະຫຼາດ OT ຫຼືວ່າໄຊເສດຖາ OT ນະ ສຳລັບພາສາລາວ ເພື່ອໃຫ້ມັນເອົາງາມແດ່. ຕົວຢ່າງ ຖ້າວ່າເຮົາ Insert ຮູບພາບມາເປັນພື້ນຫຼັງ ແຕ່ວ່າເຮົາ Insert ໂດຍການເຂົ້າທີ່ Insert ແລ້ວກໍ Picture ເຫັນບໍ່? ມັນຈະທັບຂໍ້ຄວາມເນາະ ມັນຈະບໍ່ໄດ້ເຕັ້ນເຂົ້າໄປສູ່ເບື້ອງຫຼັງ. ດັ່ງນັ້ນ ການເອົາຮູບພາບມາເປັນພື້ນຫຼັງ ຈະບໍ່ແມ່ນເຮັດແນວນີ້ເນາະ ເອົາອອກກ່ອນ ກົດທີ່ Delete ເຮົາຕ້ອງໄດ້ໄປທີ່ Design ນະ Design ແລ້ວກໍມາທີ່ Background Style ຕົວນີ້ເດີ Design ຢູ່ນີ້ກ່ອນ ຈາກນັ້ນໄປທີ່ Background Style ຢູ່ນີ້ນະ ເປະ ແລ້ວກໍມາທີ່ Format Background ຕົວນີ້ນະ. ໃນນີ້ນີ້ເຮົາຈະໃຊ້ສີພວກນີ້ກໍໄດ້ ໃຊ້ສີພວກນີ້ກໍໄດ້ເນາະ ເປັນສີ ເປັນການໄລ່ສີນະ. ສົມມຸດວ່າຈາກຂາວໄປຫາແດງ ຫຼືວ່າຈາກຂາວໄປຫາຟ້ານະ ກໍເລືອກໄດ້. ຫຼືຖ້າວ່າຕ້ອງການເອົາຮູບພາບງາມໆເຂົ້າມາເປັນພື້ນຫຼັງ ເຮົາກໍເຂົ້າໄປທີ່ນີ້ເນາະ Format Background ນີ້ ແລ້ວຈະສອນຄ່ອຍໆ ສອນລະອຽດ ເບິ່ງຈົບແລ້ວກໍສາມາດເຮັດຕາມໄດ້ເລີຍເນາະ. ອັນນີ້ນີ້ Format Background ນີ້ ເຮົາຕ້ອງໄດ້ມາເລືອກເອົາຕົວນີ້ Picture or Texture Fill ຕົວນີ້ນະ, ຄລິກເຂົ້າປຸ່ມນີ້ເດີ. ຈາກນັ້ນເຮົາກໍເຂົ້າທີ່ໄຟລ໌ ແລ້ວກໍໄປເລືອກຮູບນະ, ນີ້ Insert from ເອົາມາຈາກໄຟລ໌ນະ, ເຮົາກໍເລືອກ ແລ້ວກໍເລືອກແບັກກຣາວ ຕົວໃດທີ່ເຮົາຕ້ອງການນະ, ໄປເລືອກຮູບທີ່ເຮົາກະກຽມໄວ້ຢູ່ໃນຄອມພິວເຕີຢູ່ແລ້ວນະ. ສົມມຸດວ່າເຮົາຈະເອົາຕົວໃດກໍໄດ້ນະ, ຕົວຢ່າງຕົວນີ້ Insert ເຂົ້າມາປັບ ເຫັນບໍ່? ມັນຈະເປັນແບບນີ້. ແລ້ວເທັກນິກອີກອັນໜຶ່ງ ຢ່າລືມນະ, ເມື່ອ Insert ເຂົ້າມາແລ້ວ ຮູບອາດຈະມີການຂາດໄປບາງສ່ວນຢ່າງນີ້ນະ. ດັ່ງນັ້ນຢ່າລືມນະ ຕົວນີ້ ຄລິກເຂົ້າຕົວນີ້ກ່ອນ ບາດໜຶ່ງນະ, ຕົວນີ້ Tile Picture as Texture ຕົວນີ້ນະ, ຄລິກເຂົ້າປຸ່ມຕົວນີ້ ຄລິກບາດໜຶ່ງ ປັບ ເຫັນບໍ່? ມັນຈະເປັນຮູບຂະຫຍາຍເຂົ້າມາໃຫຍ່ໆ, ຄລິກອີກບາດໜຶ່ງ ແລ້ວກໍ Close ນະ. ເຫັນບໍ່? ຕອນນີ້ມັນຈະຈັດຮູບພາບໃຫ້ເຂົ້າໄປທີ່ຂອບພໍດີນະ. ຫຼືວ່າຕ້ອງການປ່ຽນ ກໍເຂົ້າໄຟລ໌ຄືເກົ່ານະ, ແລ້ວກໍໄປເລືອກຮູບໃໝ່ໄດ້ຕາມຕ້ອງການນະ. ປຶບນະ ປຶບ ປຶບ ແບບນີ້ເນາະ. ບາດນີ້ອາຈານຈະອະທິບາຍຕົວນີ້ຕື່ມເນາະ, ນີ້ໃນແຖບດ້ານລຸ່ມຕົວນີ້. ຖ້າວ່າເຮົາກົດປຸ່ມ Close ຕົວນີ້ ມັນຈະໄດ້ພຽງໜ້າດຽວ ຫຼືເອີ້ນວ່າສະໄລດຽວເນາະ. ເວລາເຮົາສ້າງສະໄລໃໝ່, ສົມມຸດວ່າ New Slide ເຫັນບໍ່? ນີ້ ມັນຈະເປັນໜ້າຂາວໆ, ມັນຈະບໍ່ໄດ້ເປັນຄືຕົວເບື້ອງຕົ້ນເນາະ. ວິທີການລຶບສະໄລເນາະ, ເວລາເຮົາສ້າງມາແລ້ວບໍ່ຕ້ອງການ, ກົດທີ່ Delete ທີ່ແປ້ນພິມບາດໜຶ່ງນະ, ຫຼືວ່າເຮົາຈະຄລິກຂວາທີ່ສະໄລ ແລ້ວກໍໄປທີ່ Delete Slide ຕົວນີ້ກໍໄດ້ເນາະ, ເປັນການລຶບສະໄລ, ລຶບທັງໝົດໜ້າເຈ້ຍຕົວນີ້ເລີຍນະ. Delete ຖິ້ມໄປນະ. ບາດນີ້ມາອະທິບາຍຕໍ່ຕົວ Apply to All ຕົວນີ້ເດີ. ຖ້າວ່າເຮົາກົດປຸ່ມນີ້ນະ, ເວລາເຮົາສ້າງສະໄລໃໝ່ຂຶ້ນມາ, ມັນຈະທຳການ Copy ເອົາ Background ຕົ້ນແບບ ຫຼືວ່າໜ້າທຳອິດເນາະ ໄປເປັນໜ້າທີສອງ. ເບິ່ງເດີນະ, ກົດທີ່ Apply ກ່ອນ. ແລ້ວກໍ Close. ຈາກນັ້ນເຮົາມາສ້າງສະໄລໃໝ່. ການສ້າງສະໄລໃໝ່ ເຮົາຈະຄລິກຂວາພື້ນທີ່ວ່າງຕົວນີ້ ແລ້ວກໍມາທີ່ New Slide ຕົວນີ້ ແບບນີ້ນະ. ປຶບ ເຫັນບໍ່? ນີ້ໜ້າທີສອງ ຫຼືວ່າສະໄລທີສອງນີ້ ສັງເກດເບິ່ງເນາະ. ຕົວນີ້ເລກລຳດັບມັນຈະບອກແຕ່ລະໜ້ານະ ຫຼືວ່າແຕ່ລະສະໄລ ຄືສະໄລທີໜຶ່ງນະ ສະໄລທີສອງນີ້. ເມື່ອເຮົາກົດປຸ່ມ Apply to All ແລ້ວ ເຮົາຈະສ້າງໜ້າສະໄລຂຶ້ນມາໃໝ່ ມັນກໍຈະ Copy ເອົາ Background ຕົ້ນແບບເຂົ້າມາເນາະ. ໃນນີ້ສົມມຸດວ່າເຮົາຕ້ອງການ Background ອັນດຽວກັນ ຫຼືວ່າສີດຽວກັນ ລະແມ່ນແນວນີ້ເນາະ. ແຕ່ຖ້າວ່າເຮົາຕ້ອງການປ່ຽນນະ ໜ້າທີໜຶ່ງເຮົາຕ້ອງການໃຫ້ເປັນແບບນີ້ ເປັນລວດລາຍແບບນີ້. ໜ້າທີສອງນີ້ເຮົາຕ້ອງການປ່ຽນໃຫ້ Background ຫຼືວ່າສີພື້ນຕ່າງໄປ ກໍກັບມາເຊັ່ນກັນນະ. ນີ້ ຢ່າລືມນະ ເຂົ້າໄປທີ່ Background Style ແລ້ວກໍ Format Background ຕົວນີ້ເດີ. ອາຈານຈະແນະນຳຊ້າໆເນາະ ເພື່ອໃຫ້ທຸກຄົນເບິ່ງຈົບແລ້ວກໍເຂົ້າໃຈ ສາມາດເຮັດຕາມໄດ້ເລີຍນະ. ນີ້ ກໍໄປຕາມຂັ້ນຕອນນີ້ເນາະ ສອນຊ້າໆ ແລ້ວກໍຊູມໃກ້ໆ ໃຫ້ເຫັນໄດ້ຢ່າງຊັດເຈນນະ. ອັນນີ້ແລ້ວເຮົາກໍກັບໄປ ເຂົ້າໄປທີ່ໄຟລ໌ຄືເກົ່ານະ ແລ້ວກໍໄປເລືອກຮູບແບບຂອງ Background. ຖ້າຫາກວ່າສິ່ງທີ່ເຮົາກຽມຢູ່ມັນບໍ່ມີ Background ທີ່ເຮົາຕ້ອງການ ເຮົາກໍໄປເສີດທີ່ Google ເນາະ. ຢ່າລືມວ່າການເຮັດບົດ ຫຼືວ່າເຮັດບົດນຳສະເໜີຕ່າງໆ ທຸກຢ່າງເປັນຕົວຊ່ວຍກໍຄື Google ເນາະ. ເຮົາກໍເຂົ້າໄປທີ່ Google ແລ້ວກໍເສີດຫາ. ໃນນີ້ນີ້ເຮົາຈະພິມຄຳວ່າ beautiful ກໍໄດ້ເນາະ ຫຼືວ່າ background ນະ. ສົມມຸດວ່າ background for PowerPoint ກໍໄດ້ ຫຼືວ່າ presentation ກໍໄດ້ເນາະ. ແລ້ວກໍ enter ເຫັນບໍ່? ມັນຈະອອກມາປະມານນີ້. ຢ່າລືມການຄົ້ນຫານະ ນີ້ ຕົວນີ້ນີ້ຈະເປັນຕົວທັງໝົດ ກໍຄືມັນຈະເຫັນຮູບພາບ ແລ້ວກໍເປັນຂໍ້ຄວາມ ເປັນເວັບໄຊຕ່າງໆ. ແຕ່ຖ້າເຮົາຕ້ອງການຊອກຫາຮູບຢ່າງດຽວນະ ຢ່າລືມນະ ມາຄລິກທີ່ Image ຕົວນີ້ ແລ້ວມັນຈະສະແດງສະເພາະຮູບພາບອອກມານະ ສ່ວນຂໍ້ຄວາມຕ່າງໆ ມັນຈະບໍ່ໄດ້ອອກມາກວນເຮົານະ. ເຮົາຕ້ອງໄດ້ຄລິກເຂົ້າໄປທີ່ Image ເຫັນບໍ່? ມັນຈະເຫັນຮູບພາບລ້ວນໆເລີຍນະ. ອັນນີ້ເຮົາກໍເລືອກໄດ້ເລີຍເນາະ ເລືອກໄປເລີຍວ່າເຮົາມັກຕົວໃດ ແລ້ວກໍທຳການດາວໂຫຼດນະ ເດີ. Google ກໍຄືຕົວຊ່ວຍທີ່ສຳຄັນເລີຍນະ. ຖ້າຫາກວ່າເຮົາແຕ້ມພວກພື້ນຫຼັງຕົວນີ້ນະ ເຮົາອອກແບບບໍ່ໄດ້ ບໍ່ຮູ້ ເຮັດບໍ່ເປັນເນາະ ກໍມາກັອບປີ້ ຫຼືວ່າດາວໂຫຼດເອົາຮູບພາບທີ່ມີຢູ່ໃນ Google ຕົວນີ້ເອົາໄປປະຍຸກໃຊ້ກໍໄດ້ເນາະ. ຖ້າວ່າຕ້ອງການໃຫ້ເປັນແບບເປັນທົ່ງຫຍ້າ ຫຼືວ່າເປັນອັນໃດນັ້ນ ເຮົາກໍຕ້ອງໄດ້ກຳນົດຢູ່ເທິງນີ້ເນາະ ໃຫ້ເປັນແບບກຣາຟິກບໍ ຫຼືວ່າເປັນແບບທຳມະຊາດ ເປັນເນເຊີບໍເນາະ ເຮົາກໍເລືອກໄດ້ເນາະ. ຕົວຢ່າງນະ ອັນນີ້ເດີ ເວລາທີ່ເຮົາຕ້ອງການ ສົມມຸດວ່າເຮົາຕ້ອງການຮູບຕົວນີ້ນະ ແບັກກຣາວຕົວນີ້ ແລ້ວວິທີການເອົານະ ຖ້າວ່າເຮົາມີແຕ່ມາຄລິກຂວາ ແລ້ວກໍ Save Image As ຕົວນີ້ນະ ຄລິກຂວາ ແລ້ວກໍ Save Image As ຕົວນີ້ ມັນຈະໄດ້ຮູບຂະໜາດນ້ອຍເນາະ ຄວາມລະອຽດຈະບໍ່ສູງເດີ. ເວລາທີ່ເຮົາ insert ເຂົ້າໄປເປັນແບັກກຣາວນີ້ ມັນພາບຈະແຕກເນາະ ພາບຈະບໍ່ແຈ້ງຫັ້ນນະ. ແລ້ວເທັກນິກເພື່ອໃຫ້ໄດ້ພາບທີ່ມີຄວາມຄົມຊັດ ແລ້ວກໍແຈ້ງນະ ເຮົາຕ້ອງໄດ້ຄລິກຊະກ່ອນ ຫຼືວ່າດັບເບິນຄລິກຊະກ່ອນ ເພື່ອທຳການເປີດຮູບຕົວນີ້ຂຶ້ນມາໃຫ້ໃຫຍ່ໆກ່ອນນະ ເຫັນບໍ່? ຕອນນີ້ນີ້ມາສັງເກດ ມັນຈະບອກຂະໜາດຂອງຮູບຢູ່ນີ້ 1600 ຄູນໃຫ້ 1200 ນະ ພິກເຊວນະ. ຕົວນີ້ຈະເປັນຮູບຂະໜາດໃຫຍ່. ບັດນີ້ເຮົາຈະມາຄລິກຂວາ ແລ້ວກໍ Save Image As ຕົວນີ້ນະ ແລ້ວກໍໄປເຊບໃສ່ຈຸດທີ່ເຮົາຕ້ອງການ ຫຼືວ່າໂຟນເດີທີ່ເຮົາໄດ້ກະກຽມໄວ້ເນາະ. ຈາກນັ້ນເຮົາກໍກົດເຊບໄປນະ. ຕອນນີ້ເຮົາໄດ້ແບັກກຣາວທີໜຶ່ງລະ. ຊອກຕົວອື່ນນະ ຕ້ອງການເປັນແບບກະດານກໍໄດ້ນະ ນີ້. ເລືອກໄດ້ເລີຍນະ ເລືອກຫຼາຍໆ ມີຫຼາຍແບບໃຫ້ເລືອກນະ. ຖ້າຕ້ອງການໃຫ້ເປັນແບບດອກໄມ້ ຫຼືວ່າເປັນແບບກຣາຟິກນະ ແບັກກຣາວກຣາຟິກ ເຮົາກໍພິມໃສ່ນະ. ເຫັນບໍ່? ມັນຈະເປັນຮູບພາບທີ່ແຕກຕ່າງຂຶ້ນມານະ ນີ້ ກໍເລືອກໄດ້ນະ. ມັນຈະເປັນກຣາຟິກ ເປັນສີສັນລວດລາຍຕ່າງໆນະ. ຕົວຢ່າງເຮົາເອົາຮູບນີ້ນະ ເອົາຈັກສອງຮູບໄປທົດລອງກ່ອນ ປຶບ ຈາກນັ້ນເຮົາກັບມາສູ່ໂປຣແກຣມ PowerPoint ຂອງເຮົານະ. ອັນນີ້ເຮົາກໍມາເລືອກເອົາເລີຍນະ ນີ້ ຮູບທີ່ເຮົາດາວໂຫຼດເມື່ອກີ້ນີ້ນະ insert ເຂົ້າມາ ປຶບ ແລ້ວກໍ close ນະ ເດ້ ແຕ່ຕົວນີ້ພື້ນຫຼັງຈະເປັນສີແດງເນາະ. ເວລາເຮົາເຮັດບົດນຳສະເໜີເນາະ ພະຍາຍາມຫຼີກເວັ້ນສີແດງ ເພາະວ່າສີແດງນີ້ມັນຈະເຮັດໃຫ້ຜູ້ຊົມເຈັບຕາເນາະ ມັນຈະບໍ່ຄ່ອຍເໝາະສົມເທົ່າໃດ. ດັ່ງນັ້ນກໍພະຍາຍາມ ເຖິງວ່າຈະເປັນພາບ ເປັນຮູບພາບພື້ນຫຼັງ ຫຼືເປັນຂໍ້ຄວາມນະ ເຮົາກໍພະຍາຍາມຫຼີກເວັ້ນສີແດງເດີ. ດັ່ງນັ້ນ ຕົວນີ້ນີ້ເຮົາກໍຈະບໍ່ເອົານະ ເຮົາຕ້ອງໄດ້ປ່ຽນໃໝ່ ເອົາຕົວອື່ນເນາະ ນີ້ ຕົວຢ່າງ ຕົວຢ່າງນີ້ນະ. ບັດນີ້ນີ້ ການເຮັດບົດນຳສະເໜີໜ້າທຳອິດ ຫຼືວ່າສະໄລທຳອິດນີ້ ໂດຍທົ່ວໄປແລ້ວນະ ເຮົາຕ້ອງໄດ້ໃສ່ ໂລໂກ້ ໃສ່ຊື່ຂອງຫົວຂໍ້ເນາະ ຫຼືວ່າໃສ່ຮູບພາບຂອງໂຮງຮຽນ ຫຼືວ່າສິ່ງທີ່ກ່ຽວກັບບົດທີ່ເຮົາຈະນຳສະເໜີນະ. ໃນນີ້ນີ້ເຮົາຕ້ອງການໂລໂກ້ມາໃສ່ເບື້ອງເທິງນີ້ເນາະ. ບາດນີ້ໂລໂກ້ເຮົາຈະເອົາມາແຕ່ໃສນະ ກໍກັບຢ່າລືມມາທີ່ Google ເຊັ່ນກັນນະ. ໃນນີ້ນີ້ອາຈານຈະຄົ້ນຫາໂລໂກ້ຂອງໂຮງຮຽນ ມສ ລາວຫວຽດເນາະ. ຈະພິມເປັນພາສາອັງກິດ ຫຼືວ່າພາສາລາວກໍໄດ້ນະ. ໃນນີ້ເຮົາຈະພິມເປັນພາສາລາວຊະນະ. ມສ ມິດຕະພາບລາວຫວຽດນາມ ເຮົາກໍ Enter ຫຼືວ່າ Search ນະ. ປຶບ ເຫັນບໍ່? ນີ້ ທຸກຢ່າງນີ້ເປັນຂໍ້ມູນຂອງໂຮງຮຽນ ມສ ລາວຫວຽດນະ. ເມື່ອກ່ອນເຮົາບໍ່ທັນມີເວັບໄຊ, ບໍ່ທັນມີເພຈ, ບໍ່ທັນມີຊ່ອງ YouTube ນີ້ ຄົ້ນຫາອັນໃດກໍບໍ່ມີນະ. ເປັນຂໍ້ມູນກ່ຽວກັບໂຮງຮຽນນີ້ຖືວ່າຫາບໍ່ໄດ້ເນາະ, ແຕ່ວ່າດຽວນີ້ນີ້ມີເກືອບວ່າສົມບູນແລ້ວເນາະ. ຢາກໄດ້ອີ່ຫຍັງ ຢາກຮູ້ກ່ຽວກັບອີ່ຫຍັງກໍມາຄົ້ນຫາທາງນີ້ເນາະ. ບາດນີ້ນີ້ໂລໂກ້ກໍຈະເປັນຕົວນີ້ນະ ຫຼືວ່າຕົວນີ້ ຄລິກໃສ່ວ່ານີ້ ທຳການເປີດໂລໂກ້ຂຶ້ນມາ. ຕົວນີ້ຈາກ YouTube ຊຶ່ງຈະ ຄວາມລະອຽດຈະຫຼຸດລົງນະ, ເຮົາຕ້ອງໄດ້ເອົາຕົວໃໝ່ ເອົາຕົວຈາກເວັບໄຊເນາະ. ນີ້ ຕົວນີ້ນະ ຕົວນີ້ຈະແຈ້ງນະ ຈະແຈ້ງ ຈະຄລິກໃສ່ ເຫັນບໍ່? ມັນຈະເປັນຮູບພາບແຈ້ງໆແບບນີ້. ຫຼືເຮົາຈະຄົ້ນຫາທາງເວັບໄຊກໍໄດ້ເຊັ່ນກັນນະ. ໃນເວັບໄຊນີ້ ນີ້ເດີ laoviet.edu.la ນະ ເຮົາກໍ Enter. ເຫັນບໍ່? ນີ້ ໂລໂກ້ຈະຢູ່ທີ່ເວັບໄຊຕົວນີ້ເລີຍນະ. ເຮົາຢາກໄດ້ໂລໂກ້ ເຮົາກໍຄລິກຂວາ ແລ້ວກໍ Save Image As ເຊັ່ນກັນນະ. ນີ້ ນີ້ ແຕ່ວ່າອາຈານມີກ່ອນແລ້ວນະ. ເຮົາຈະເອົາຕື່ມກໍໄດ້ນະ ເຊບເຂົ້າໄປນະ. ຕອນນີ້ມັນຈະທຳການເຊບບັນທຶກ ຫຼືວ່າດາວໂຫຼດຮູບ ໂລໂກ້ຕົວນີ້ເຂົ້າມານະ. ອັນນີ້ເປັນເວັບໄຊຂອງໂຮງຮຽນ ມສ ມິດຕະພາບລາວຫວຽດນາມເນາະ. ບັດນີ້ກັບໄປສູ່ໜ້າ PowerPoint ຂອງເຮົາ. ອັນນີ້ນະ ເຮົາຕ້ອງການເອົາໂລໂກ້ເຂົ້າມາໃສ່ເບື້ອງເທິງນະ. ກໍຖ້າວ່າເອົາຮູບພາບເຂົ້າມາຊື່ໆທຳມະດາ ເຮົາກໍເຂົ້າໄປທີ່ Insert ແລ້ວກໍໄປທີ່ Picture ເດີ Insert ກ່ອນນະ ແລ້ວກໍມາທີ່ Picture ຕົວນີ້. ພະຍາຍາມສອນຊ້າໆໃຫ້ສຳລັບຜູ້ທີ່ບໍ່ທັນມີພື້ນຖານເນາະ ເພື່ອໃຫ້ເບິ່ງທັນ. ເບິ່ງຈົບແລ້ວກໍສາມາດເຮັດຕາມໄດ້ເລີຍເນາະ. ຖ້າວ່າສອນໄວນີ້ ເບິ່ງຈົບບໍ່ຮູ້ເລື່ອງນີ້ກໍເບິ່ງຄລິບບໍ່ມີຄວາມໝາຍນະ. ເຂົ້າໄປທີ່ Picture ແລ້ວກໍໄປເລືອກໂລໂກ້ຂອງເຮົາເມື່ອກີ້ນີ້ ຄືຕົວນີ້ນະ Insert ເຂົ້າມາເດ້ນະ. ເຮົາກໍທຳການປັບໃຫ້ມັນນ້ອຍລົງ ແລ້ວກໍຈັບມາໃສ່ເບື້ອງເທິງນະ ເອົາມາວາງປະມານນີ້. ປັບຮູບໃຫ້ພໍເໝາະເນາະ ກໍບໍ່ໃຫ້ມັນຍາວຫຼາຍ ແລ້ວກໍບໍ່ໃຫ້ມັນກວ້າງຫຼາຍແບບນີ້ນະ. ເອົາໃຫ້ ສັງເກດເບິ່ງຮູບພາບໃຫ້ມັນພໍດີ ພໍດີພໍງາມ ໃຫ້ມັນຮູບມັນສົມຈິງຂຶ້ນເນາະ ປະມານນີ້. ແລ້ວຕ້ອງໃຫ້ຢູ່ເຄິ່ງກາງເນາະ. ເມື່ອເຮົາຈັບມາວາງນີ້ ເຮົາຄິດວ່າຢູ່ຕົງກາງແລ້ວ ແຕ່ໃນຄວາມເປັນຈິງແລ້ວອາດຈະບໍ່ແມ່ນເນາະ. ວິທີຈັດຮູບພາບ ຫຼືວ່າຂໍ້ຄວາມໃຫ້ຢູ່ເຄິ່ງກາງຂອງໜ້າສະໄລ ຫຼືວ່າຂອງໜ້າເຈ້ຍເນາະ ໃຫ້ມາທີ່ Format ແລ້ວກໍໄປທີ່ ຢ່າລືມເຂົ້າຕົວນີ້ກ່ອນນະ ແລ້ວກໍມາທີ່ນີ້ ນີ້ເດີ Align ຕົວນີ້ນະ. ແລ້ວກໍມາເລືອກພວກນີ້ ພວກນີ້ກໍຄືຄຳສັ່ງທີ່ຈະສັ່ງໃຫ້ຮູບພາບ ຫຼືວ່າຂໍ້ຄວາມນີ້ເຕັ້ນໄປໃສ່ຈຸດທີ່ເຮົາຕ້ອງການນະ. ແຕ່ຕົວທີ່ເຮົາຕ້ອງການຄືຕົວນີ້ Align Center ຕົວນີ້ນະ ເພື່ອໃຫ້ມັນ ຮູບພາບຕົວນີ້ກະໂດດເຂົ້າໄປຢູ່ເຄິ່ງກາງ. ກົດປັບ ເຫັນບໍ່? ນີ້ ຮູບພາບຈະເຄື່ອນໜ້ອຍໜຶ່ງ. ຈາກຊ້າຍ ແລະ ຂວານີ້ ມັນຈະຢູ່ເຄິ່ງກາງ 100% ນະ ປະມານນີ້. ຕໍ່ມາ ເຮົາ າຈະໃສ່ນຳສະເໜີເນາະ, ສົມມຸດເຮົາຈະໃສ່ວ່າ ນຳສະເໜີກ່ຽວກັບ ສອງຈ້ຳເນາະ ປະຫວັດຄວາມເປັນມານະ ຂອງໂຮງຮຽນ ມສ ມິດຕະພາບລາວຫວຽດນາມນະ. ເມື່ອພິມແລ້ວ ເຮົາກໍຈັດປັບຂໍ້ຄວາມໃຫ້ມັນພໍເໝາະ ປະມານນີ້ນະ. ຖ້າວ່າຕົວຂໍ້ຄວາມນັ້ນມັນໃຫຍ່ເກີນໄປ ສັງເກດເບິ່ງຂະໜາດຢູ່ເທິງນີ້ ມັນຈະເປັນ 40 ນະ 40. ໃນນີ້ນີ້ ເຮົາຈະປັບແບບໃດໃຫ້ມັນພໍ ໃຫ້ມັນຂໍ້ຄວາມນີ້ ໃຫ້ມັນເປັນແຖວດຽວ. ສົມມຸດເຮົາເອັນເຕີ ແລ້ວໃຫ້ນຳສະເໜີກ່ຽວກັບນີ້ ໃຫ້ຢູ່ເບື້ອງເທິງນະ. ໃນນີ້ນີ້ມັນກໍຍັງບໍ່ພໍຢູ່ນະ. ເຮົາກໍຕ້ອງໄດ້ປັບຕົວນີ້ໃຫ້ມັນນ້ອຍລົງ. ສົມມຸດວ່າເຮົາເອົາປະມານ 30 34 ນະ, ເຮົາພິມເຂົ້າກໍໄດ້ນະ ປຶບ ນະ. ຖ້າວ່າຍັງບໍ່ໄດ້ກໍ 32 ຍັງບໍ່ໄດ້ຢູ່ 30 28 ປະມານນີ້ນະ. ແຖວເທິງແຖວລຸ່ມໃຫ້ຫ່າງກັນໜ້ອຍໜຶ່ງນະ. ການປັບໄລຍະຫ່າງຂອງແຖວທຳອິດ ຫຼືວ່າແຖວເທິງ ແລ້ວກໍແຖວລຸ່ມຕົວນີ້ນະ ໃຫ້ມັນຫ່າງກັນໜ້ອຍໜຶ່ງ ກໍເຂົ້າໄປທີ່ນີ້ນະ. ສັງເກດທີ່ລູກສອນຂຶ້ນລົງຕົວນີ້ ແລ້ວກໍມາເອົາຕົວເລກນະ 1.0 ບໍ ຫຼືວ່າ 1.5 ນະ. ສັງເກດເບິ່ງ ເຮົາລອງມາເອົາ 1.5 ເບິ່ງ ປັບ ເຫັນບໍ່? ມັນຈະຫຍັບເຂົ້າມາດ້ານລຸ່ມແດ່ໜ້ອຍໜຶ່ງນະ. ບາດນີ້ນີ້ ສຳລັບຫົວຂໍ້ນີ້ ເຮົາຕ້ອງມີການຕົບແຕ່ງໃຫ້ມັນງາມໆໜ້ອຍໜຶ່ງນະ. ເຮົາອາດຈະໃສ່ສີໂດຍການເຂົ້າໄປທີ່ Format ນະ. ການຕົບແຕ່ງຕົວອັກສອນສິລະປະນະ ເຂົ້າໄປທີ່ Format ແລ້ວກໍໄປທີ່ Word Art Style ຕົວນີ້ນະ. ສົມມຸດວ່າເລືອກເອົາ ແລ້ວກໍຄລິກ ແລ້ວກໍສັງເກດເບິ່ງຂໍ້ຄວາມ ມັນຈະປ່ຽນໄປຕາມນະ. ນີ້ ເລືອກຕາມຕ້ອງການນະ. ຕົວຢ່າງນະ ຕົວຢ່າງ ປັບ ນີ້ເດີ ໃຫ້ເປັນຕົວເຂັ້ມ ເຂັ້ມລະນະ ແບບນີ້. ບາດນີ້ນີ້ເນາະ ອັນນີ້ເປັນຫົວຂໍ້ຊື່ເດີ ຫຼືຖ້າວ່າຫົວຂໍ້ມັນຍາວໂພດເນາະ ເຮົາກໍອາດຈະຂຽນວ່າ ນຳສະເໜີກ່ຽວກັບໂຮງຮຽນຊື່ໆກໍໄດ້ເນາະ. ເຮັດແນວໃດເພື່ອໃຫ້ຂໍ້ຄວາມເຮົາສັ້ນລົງ ແຕ່ວ່າຜູ້ຊົມເບິ່ງແລ້ວກໍສາມາດເຂົ້າໃຈໄດ້ເນາະ. ຕົວນີ້ນີ້ປັບຂຶ້ນກໍໄດ້ ປຶບ ໂອເຄ. ບາດນີ້ນີ້ຕໍ່ມາເນາະ ຕົວຕໍ່ມານີ້ ເຮົາກໍຕ້ອງປັບຟອນໃຫ້ເປັນເພັດສະຫຼາດໂອທີເຊັ່ນກັນ. ຕອນນີ້ນີ້ເຮົາກໍຈະມາຂຽນຊື່ ຂຽນຊື່ ສຳລັບການໃຊ້ເຄື່ອງມືພວກນີ້ເນາະ ຕົວນີ້ກໍຄືຊີດຊ້າຍນະ ໝາຍຄວາມວ່າຂໍ້ຄວາມໃຫ້ຫຍັບໄປທາງເບື້ອງຊ້າຍນະ ຕົວນີ້ເຄິ່ງກາງ ຕົວນີ້ຫຍັບໄປທາງຂວານະ ຕົວນີ້ນີ້ທຸກແຖວ ໃຫ້ມັນສະເໝີກັນນະ. ທຳອິດນີ້ເຮົາກໍຕ້ອງມີການຂຽນເຖິງຜູ້ນຳພາ ຜູ້ນຳພາກໍຕ້ອງເປັນອາຈານທີ່ສອນ ຫຼືວ່າແນະນຳໃຫ້ເຮັດບົດນຳສະເໜີນີ້ນະ ອາດຈະເປັນອາຈານສອນວິຊາ ຫຼືວ່າອາຈານທີ່ປຶກສາໃນການຂຽນບົດໂຄງການກໍເຊັ່ນກັນນະ. ສົມມຸດວ່າເຮົາຈະຂຽນວ່າ ປ່ຽນສີນະ ສຳລັບການຂຽນຊື່ເນາະ ຢ່າຂຽນຂໍ້ຄວາມລາຍຊື່ໃຫ້ມັນເປັນສີແດງເດີເນາະ ເພາະວ່າມັນຈະເອີ້ນວ່າຜິດກົດເນາະ ຜິດກົດຜິດໃຈຄົນ. ການໃຊ້ຊື່ເປັນສີແດງໝາຍເຖິງຄົນທີ່ເສຍຊີວິດແລ້ວເນາະ. ດັ່ງນັ້ນເຮົາ ສຳລັບລາຍຊື່ເຮົາພະຍາຍາມໃຫ້ເປັນສີອື່ນນະ, ອາດຈະເປັນສີຟ້າ, ສີດຳ, ສີຂາວກໍໄດ້ເນາະ. ອັນນີ້ນີ້ ອາດຈະຂຽນວ່າອາຈານສອນນະ ຫຼືວ່າອາຈານນຳພານະ ນີ້ ອາຈານໃດນະ ເຮົາກໍຂຽນຊື່ໃສ່ນະ. ອັນນີ້ເຮົາກໍຂຽນຊື່ຂອງເຮົານະ. ການເຮັດບົດນຳສະເໜີອາດຈະເຮັດເປັນກຸ່ມ ຫຼືວ່າເຮັດເປັນບຸກຄົນ ເຮົາກໍຕ້ອງໄດ້ຂຽນຊື່ເຊັ່ນກັນນະ. ຕົວຢ່າງ ຜູ້ສະເໜີນະ ສອງຈ້ຳນະ ສົມມຸດວ່າທ້າວຄຳແພງນະ ຕົວຢ່າງເດີນະ. ໃນດ້ານລຸ່ມນີ້ເຮົາກໍຕ້ອງມີສະຖານທີ່ຂອງການສຶກສາ ຫຼືວ່າບ່ອນການເຮັດວຽກນະ. ສົມມຸດວ່າເຮົາເປັນນັກຮຽນຢູ່ໂຮງຮຽນ ມສ ມິດຕະພາບລາວຫວຽດນາມ ເຮົາກໍຕ້ອງຂຽນວ່າ ໂຮງຮຽນ ມສ ມິດຕະພາບລາວຫວຽດນາມນະ ສົກຮຽນ 2022 ເຖິງ 2023. ແລ້ວຂໍ້ຄວາມສອງແຖວໃນດ້ານລຸ່ມນີ້ ເຮົາຕ້ອງປັບໃຫ້ມັນຢູ່ກາງໆແບບນີ້ນະ. ຕົວຢ່າງ ອັນນີ້ເປັນພຽງຜູ້ດຽວເນາະ, ຖ້າຫາກວ່າມີເປັນກຸ່ມ ມີສອງສາມຄົນ ສີ່ຄົນ ຫ້າຄົນ ກໍແລ້ວແຕ່ ກໍຕ້ອງໄດ້ຂຽນລາຍຊື່ລຽງກັນມາເນາະ. ຕອນນີ້ເຮົາກໍຕ້ອງໄດ້ລົງແຖວໄປໜ້ອຍໜຶ່ງ ແລ້ວກໍປັບ ນີ້ ປັບເສັ້ນຕົວນີ້ລົງມາ ເພື່ອບໍ່ໃຫ້ມັນບີບຂໍ້ຄວາມເກີນໄປນະ ກໍຈະປະມານນີ້ນະ. ອັນນີ້ມັນເປັນການຕົວຢ່າງຊື່ໆເດີ. ຖ້າຫາກວ່າຜູ້ໃດຕ້ອງການເຮັດເປັນບົດນຳສະເໜີຈິງໆນະ ຢ່າລືມ ຮູບພາບທີ່ເຮົາດາວໂຫຼດຈາກ Google ນີ້ ມັນອາດຈະມີໂລໂກ້ ຫຼືວ່າມີຂໍ້ຄວາມລາຍນ້ຳຂອງເປັນລິຂະສິດຂອງເຂົາເຈົ້າເນາະ. ດັ່ງນັ້ນ ວິທີແກ້ໄຂກໍຄືເຮົາດາວໂຫຼດມາແລ້ວ ກໍຕ້ອງໄດ້ໄປລຶບຕົວນີ້ອອກ ລຶບຂໍ້ຄວາມ ຫຼືວ່າໂລໂກ້ທີ່ເຂົາເຈົ້າໜີບມານຳນະ ເອົາອອກ ເພື່ອບໍ່ໃຫ້ທ່ານຜູ້ຊົມເບິ່ງແລ້ວ ໂອ້ ຕົວນີ້ເປັນການກັອບປີ້ຈາກຜູ້ນີ້ ຫຼືວ່າເຈົ້າຂອງເປັນຜູ້ນີ້ຫັ້ນນະ. ວິທີເອົາອອກນະ ເຂົາຈະໃຊ້ ສ່ວນຫຼາຍຈະໃຊ້ໂປຣແກຣມ Photoshop ເດີ. ຕົວຢ່າງນະ Open ເປັນການເປີດຮູບພາບທີ່ເຮົາຕ້ອງການແກ້ໄຂເມື່ອກີ້ນີ້ເຂົ້າມານະ. ໃສ່ລະ ເປັນຮູບຕົວໃດລະ? ໂອເຄ ຕົວນີ້ນະ ຕົວນີ້ເຮົາກໍ Open ເຂົ້າມາ ແລ້ວມາຊູມເບິ່ງ ເຫັນບໍ່? ນີ້ ມາເລື່ອນເບິ່ງ ຊູມເຂົ້າໄປໃກ້ໆນະ ເຫັນບໍ່? ຂໍ້ຄວາມມັນຈະບອກວ່າ graphicpanic.com ຕົວນີ້. ແລ້ວວິທີແກ້ໄຂຮູບພາບຕົວນີ້ກໍຄືເຮົາໃຊ້ເຄື່ອງມືຕົວນີ້ນະ Custom Tool ຕົວນີ້ເດີ. ເວລາເມົາຈີ້ໃສ່ ມັນຈະບອກວ່າ Custom Tool ນະ ໃຊ້ເຄື່ອງມືຕົວນີ້ມາດູດ ນີ້ ມັນຈະໄດ້ເປັນຮູບວົງມົນແບບນີ້ນະ. ເຮົາກໍທຳການກົດປຸ່ມ Alternate ທີ່ແປ້ນພິມຄ້າງໄວ້ ແລ້ວເຮົາກໍ ເຫັນບໍ່? ເຮົາກໍດູດສີຢູ່ເບື້ອງເທິງນີ້ເຂົ້າມາ ນີ້ ລຶບຖິ້ມໄປເລີຍນະ ກໍຈະເປັນສີພື້ນສີດຽວກັນ ແບບນີ້. ປັບແຕ່ງສີ ຫຼືວ່າເຮົາຕ້ອງການປ່ຽນສີນີ້ໃຫ້ຕ່າງຈາກພາບເດີມເຂົ້າໄປໜ້ອຍໜຶ່ງກໍໄດ້ເນາະ. ເຂົ້າໄປທີ່ Color Balance ກໍໄດ້ນະ ເຫັນບໍ່? ປັບຂຶ້ນລົງແລ້ວກໍສັງເກດເບິ່ງນະ ເລືອກສີຕາມຕ້ອງການນະ. ແລ້ວກໍໂອເຄນະ. ຈາກນັ້ນເຮົາກໍທຳການເຊບ ຫຼືວ່າບັນທຶກນະ ໂດຍການເຂົ້າໄປທີ່ໄຟລ໌ ໃນນີ້ຄລິບຕົວນີ້ຈະໄດ້ທັງໂປຣແກຣມ PowerPoint ແລ້ວກໍ Photoshop ເນາະ ເປັນການໃຊ້ຮ່ວມກັນ ເພື່ອໃຫ້ໄດ້ບົດຂອງເຮົາອອກມາສົມບູນແບບ. ເຂົ້າ ຂົ້າໄປທີ່ໄຟລ໌ ແລ້ວກໍໄປທີ່ເຊບແອສ ແລ້ວກໍຂຽນຊື່ໃໝ່ເລີຍເນາະ ສົມມຸດໜຶ່ງ ສອງ ສາມນະ ທຳການເຊບ. ຢ່າລືມນະ ການເຊບຮູບພາບ ຢ່າລືມເລືອກຟໍແມັດ ຫຼືວ່ານາມສະກຸນຂອງມັນໃຫ້ເປັນເຈເປັກນະ. ຖ້າວ່າເວລາເຮົາເຊບມາແລ້ວມັນເປັນພວກ PSD ນີ້ນະ ມັນຈະບໍ່ເປັນຮູບພາບນະ. ດັ່ງນັ້ນເຮົາຕ້ອງໄດ້ເລືອກຕົວນີ້ນະ ແລ້ວກໍເຊບໄປ ໂອເຄເຂົ້າໄປນະ. ກັບມາສູ່ພາວເວີພອຍຂອງເຮົາ ແລ້ວກໍທຳການປ່ຽນຮູບໃໝ່ນະ ໄປທີ່ດີໄຊຄືເກົ່າ ແລ້ວກໍໄປທີ່ແບັກກຣາວ ແລ້ວກໍໄປເລືອກຮູບຂອງເຮົາຈະເປັນໜຶ່ງ ສອງ ສາມ ຄືຕົວນີ້ນະ ນີ້ ໜຶ່ງ ສອງ ສາມ ແລ້ວກໍກັບມາອິນເສີດຄືເກົ່ານະ ປຶບ ເຫັນບໍ່ ມັນຈະຕ່າງກັນໄປໜ້ອຍໜຶ່ງນະ ແລ້ວກໍໂຄລສນະ. ສັງເກດເບິ່ງ ຕອນນີ້ທີ່ແຖບດ້ານລຸ່ມນີ້ ເຫັນບໍ່ ມັນຈະບໍ່ເຫັນລະ ຄຳວ່າກຣາຟິກ panic.com ຫັ້ນມັນຈະຫາຍໄປນະ. ອັນນີ້ເປັນການແກ້ໄຂຂໍ້ຄວາມ ຫຼືວ່າໂລໂກ້ຮູບພາບທີ່ຕິດມານຳແບັກກຣາວທີ່ເຮົາດາວໂຫຼດຈາກກູໂກ້ນະ ເພື່ອໃຫ້ເປັນ ເອີ້ນວ່າບໍ່ຕິດລິຂະສິດຂອງເຂົາເຈົ້າເນາະ ແກ້ໄຂໃຫ້ມາເປັນຂອງເຮົາ. ສຳລັບການເລືອກສີຂໍ້ຄວາມນະ ເຮົາ ວິທີງ່າຍໆ ບໍ່ແມ່ນວ່າເຮົາໄປເລືອກສະເພາະແຖວນີ້ ແລ້ວຈຶ່ງມາປ່ຽນສີ ເຫັນບໍ່? ການປ່ຽນສີໃຫ້ເຂົ້າຕົວນີ້ເດີ. ເວລາເອົາເມົາສ໌ມາຈີ້ໃສ່ ມັນຈະບອກວ່າຟອນຄໍເລີເນາະ ເຊິ່ງມີສັນຍະລັກເປັນຕົວ A ຕົວນີ້ ນີ້ ເຮົາກໍເລືອກສີໄດ້ນະ ເຫັນບໍ່? ຖ້າເຮົາເຮັດແນວນີ້ນີ້ ເຮົາຈະເລືອກສີໄດ້ພຽງແຖວດຽວນະ ເດ້ນະ. ແລະ ວິທີປັບສີພ້ອມກັນ ຖ້າຫາກວ່າຢູ່ໃນບລັອກນີ້ນະ ມັນຈະມີຢູ່ຫຼາຍແຖວ ເຮົາກໍຄລິກໃສ່ເສັ້ນຂອບຂອງບລັອກຕົວນີ້ເດີ ນີ້ນະ ເສັ້ນຂອບຕົວນີ້ນະ ຄລິກໃສ່ບ່ອນໃດກໍໄດ້ນະ ໃຫ້ມັນຕົງກັບເສັ້ນຕົວນີ້ ໝາຍຄວາມວ່າໃຫ້ມັນເລືອກອ້ອມທັງໝົດທຸກແຖວທີ່ມີຢູ່ໃນນະ. ຈາກນັ້ນເຮົາກໍຈຶ່ງເຂົ້າໄປເລືອກສີບາດດຽວກັນ ເດ້ບໍ່? ນີ້ ສົມມຸດວ່າເຮົາຢາກໃຫ້ທຸກແຖວມັນເປັນສີດຽວກັນນະ ປຶບ ເຫັນບໍ່? ອັນນີ້ມັນຈະເລືອກສີໄດ້ພ້ອມກັນນະ. ບາດນີ້ວິທີການຂຽນບົດ ຫຼືວ່າເຮັດບົດເພື່ອບໍ່ໃຫ້ມີບັນຫາເນາະ ເຮົາຕ້ອງໄດ້ກັນໄວ້ກໍລະນີແບັດໝົດ ຫຼືວ່າໄຟດັບເນາະ. ຢ່າລືມນະ ເຮັດໄປໜ້ອຍໜຶ່ງກໍຢ່າລືມເຊບ ຫຼືວ່າບັນທຶກໂດຍການກົດປຸ່ມນີ້ນະ. ເຮົາຕ້ອງໄດ້ບັນທຶກເປັນໄລຍະໆ ຖ້າວ່າເອກະສານ ຫຼືວ່າບົດຂອງເຮົາເປັນບົດທີ່ສຳຄັນ ຕ້ອງໄດ້ເຮັດໃຫ້ແລ້ວ ແລ້ວກໍຕ້ອງໄດ້ສົ່ງໃຫ້ອາຈານເນາະ. ຢ່າລືມການປ້ອງກັນເອກະສານເນາະ ຫຼືວ່າຈະເຂົ້າໄປທີ່ນີ້ ແລ້ວກໍມາທີ່ເຊບແອສຕົວນີ້ກໍໄດ້ນະ ແລ້ວກໍບັນທຶກໃສ່ຄອມພິວເຕີຂອງເຮົານະ ເປັນໄລຍະໆ. ຖ້າວ່າເຮົາບໍ່ເຊບເລີຍນີ້ ຈັກໜ້ອຍເຮົາເຮັດໄປຮອດເຄິ່ງໜຶ່ງລະ ໄຟດັບ ຫຼືວ່າຄອມບໍ່ເກັບໄຟນະ ຢູ່ໆກໍດັບໄປ ກໍເສຍເນາະ ເຮົາກໍຕ້ອງໄດ້ເລີ່ມໃໝ່ ເຊິ່ງເສຍເວລາເນາະ. ອັນນີ້ເປັນເທັກນິກໃນການ ເອີ້ນວ່າເປັນການຊ່ວຍເຫຼືອຕົນເອງນະ ການປ້ອງກັນບັນຫາທີ່ຈະເກີດຂຶ້ນ. ນີ້ຈະເປັນໜ້າທີໜຶ່ງ ຕອນນີ້ນີ້ເຮົາໄດ້ລະຕົວຢ່າງຊື່ເນາະ. ຖ້າວ່າຕ້ອງການເປີດສະໄລໂຊວ່າມັນເປັນແບບໃດ ຢ່າລືມເນາະ ການເຂົ້າປຸ່ມສະແດງເຕັມຈໍຕົວນີ້ ນີ້ເດີ ຕົວນີ້ນະ. ຖ້າວ່າຕ້ອງການຊູມເຂົ້າຊູມອອກກໍຕົວນີ້ນະ ເຫັນບໍ່? ເປັນຈໍນ້ອຍຈໍໃຫຍ່ ຢູ່ໃນແຖບຕົວຊູມຢູ່ໃນດ້ານລຸ່ມຕົວນີ້ນະ ມັນຈະມີຊູມລົບລະແມ່ນຊູມເຂົ້ານະ ບວກລະແມ່ນຊູມອອກ ຫຼືວ່າຊູມເຂົ້າມາໃກ້ໆນະ. ນີ້ ອັນນີ້ເຮົາລອງເປີດສະໄລໂຊສະແດງເຕັມຈໍເບິ່ງເນາະ. ຄລິກປັບ ເຫັນບໍ່ນີ້? ຕອນນີ້ນີ້ເຮົາຈະໄດ້ພາບເຕັມຈໍ ເວລາທີ່ເຮົາເອົາໄປສາຍໃສ່ໂປຣເຈັກເຕີເນາະ ມັນກໍຈະເຕັມຈໍແບບນີ້ນະ. ອັນນີ້ເປັນໜ້າທີໜຶ່ງເນາະ ອາຈານແນະນຳໃຫ້ ສຳລັບຜູ້ທີ່ເລີ່ມຕົ້ນໃໝ່ ນ້ອງໆທຸກຄົນນະ ຢ່າລືມນະ ການເຮັດບົດນຳສະເໜີ ຂຶ້ນກັບແຕ່ລະໂຮງຮຽນ ຫຼືວ່າຄວາມຕ້ອງການຂອງອາຈານກຳນົດເນາະ ແຕ່ໂດຍທົ່ວໄປແລ້ວ ຕ້ອງໄດ້ມີໂລໂກ້ນະ ໂລໂກ້ນີ້ຈະຢູ່ເຄິ່ງກາງ ຫຼືວ່າຢູ່ຊ້າຍຢູ່ຂວາກໍແລ້ວແຕ່ ແຕ່ຕ້ອງມີນະ. ນອກຈາກນັ້ນແລ້ວກໍຫົວຂໍ້ທີ່ເຮົາຕ້ອງການນຳສະເໜີ, ອາຈານທີ່ປຶກສານະ ແລ້ວກໍຜູ້ສະເໜີ ແລ້ວກໍບ່ອນຢູ່ ຫຼືວ່າບ່ອນຮຽນຂອງເຮົາ ຫຼືວ່າບ່ອນເຮັດວຽກກໍໄດ້ເນາະ. ເຮົາຕ້ອງໄດ້ຂຽນໃຫ້ລະອຽດ ເອີ້ນວ່າເປັນການແນະນຳຕົວໂດຍໜ້າທຳອິດເນາະ. ອັນນີ້ນີ້ເຮົາມາໜ້າທີສອງ ໜ້າທີສອງເດີ ໜ້າທີສອງ. ໃນນີ້ນີ້ຢູ່ໃນໂປຣແກຣມ PowerPoint ມັນຈະມີຢູ່ສອງບລັອກເນາະ ກໍຄືບລັອກທີໜຶ່ງຕົວນີ້ ບລັອກທີສອງ. ບລັອກທີໜຶ່ງຕົວນີ້ມັນຈະເປັນຂໍ້ຄວາມເຂັ້ມ ຕົວໃຫຍ່ໆໜາໆນະ. ຕົວນີ້ມັນຈະໝາຍເຖິງການຂຽນຫົວຂໍ້ ຫົວຂໍ້ຊຶ່ງຈະເປັນແຖວເຂັ້ມ ຫຼືວ່າແຖວຕົວໃຫຍ່ຢູ່ແລ້ວເນາະ. ສ່ວນຕົວນີ້ຈະເປັນຂໍ້ຄວາມທຳມະດາ ແລ້ວກໍຈະມີຫົວຂໍ້ ຫຼືວ່າຫົວແຖວພ້ອມເນາະ. ບັດນີ້ມາສັງເກດເບິ່ງພວກນີ້ ຕົວນີ້ເດີ ອັນນີ້ເນາະ ຕົວນີ້ມັນຈະເປັນບລັອກ ເອີ້ນວ່າເຄື່ອງມືສະດວກໃນການໃຊ້ງານ ໂດຍທີ່ເຮົາບໍ່ໄດ້ໄປເລືອກຢູ່ເທິງນະ ເຮົາຈະຕິກເຂົ້າທີ່ນີ້ເລີຍທີ່ກໍໄດ້ເຊັ່ນກັນນະ. ຕົວທຳອິດນີ້ຈະເປັນການສ້າງຕາຕະລາງ ຫຼືວ່າ table ເນາະ. ຕົວນີ້ຈະເປັນສ້າງພວກກຣາຟ ເສັ້ນສະແດງຕ່າງໆ. ຕົວນີ້ຈະເປັນພວກ Smart Art ເນາະ ກໍຄືເປັນພວກທີ່ເຮົາຕ້ອງການສ້າງໃຫ້ເປັນໂຄງຮ່າງ ການຈັດຕັ້ງຫ້ອງບໍ ຕ່າງໆເນາະ. ສ່ວນຕົວນີ້ຈະເປັນ Picture ກໍຄືການເອົາຮູບພາບ ຖ້າຕ້ອງການຮູບພາບມາປະກອບກໍຄລິກທີ່ນີ້ເລີຍເນາະ. ສ່ວນຕົວນີ້ກໍຈະເປັນພວກ Clip Art ຕົວນີ້ຈະເປັນການນຳເອົາວິດີໂອ ຫຼືວ່າຄລິບເຂົ້າມາສະແດງທີ່ໜ້າສະໄລຂອງເຮົາເນາະ. ບັດນີ້ນີ້ເຮົາຈະໄປເລີ່ມສູ່ບລັອກທີໜຶ່ງ ຫຼືເອີ້ນວ່າການໄປໃສ່ຂໍ້ຄວາມນະ. ໃນນີ້ນີ້ຕົວຢ່າງຂອງເຮົາຈະເວົ້າເຖິງໂຮງຮຽນ ມສ ມິດຕະພາບລາວຫວຽດນາມ. ດັ່ງນັ້ນ ແຖວທຳອິດນີ້ເຮົາກໍຕ້ອງໃສ່ວ່າ ປະຫວັດຄວາມເປັນມານະ. ເວລາທີ່ເຮົາພິມທຳອິດນີ້ ມັນຈະເປັນພາສາລາວ ແຕ່ວ່າມັນຈະເປັນຕົວນີ້ ຕົວດອກຈຳປານະ ເຊິ່ງເປັນຟອນທີ່ບໍ່ຄ່ອຍງາມ ແລະກໍບໍ່ຄ່ອຍມີຄົນໃຊ້ເນາະ. ແນວໃດກໍຢ່າ ເຮົາຕ້ອງພິມໄປກ່ອນນະ ແລ້ວເຮົາຈະມາແກ້ທີຫຼັງ. ປະຫວັດຄວາມເປັນມານະ ຂອງຮຽນ ພິມໄປເລີຍເນາະ. ວິທີການປັບ ຫຼືວ່າເລືອກຟອນນະ ຢ່າລືມເນາະ PowerPoint ມັນຈະສະດວກຢູ່ບ່ອນວ່າມັນມີບລັອກໃຫ້ໃສ່ ແລ້ວເຮົາກໍບໍ່ຈຳເປັນຈະຕ້ອງໄດ້ມາເລືອກນີ້ ເລືອກທຸກແຖວນີ້ ເຮົາພຽງແຕ່ຄລິກໃສ່ບລັອກນອກບາດໜຶ່ງ ແລ້ວກໍໄປເລືອກຟອນໄດ້ເລີຍນະ. ບັດນີ້ເຮົາເລືອກເອົາຟອນຕົວນີ້ ເພັດສະຫຼາດ OT ຕົວນີ້. ຖ້າວ່າເຄື່ອງຄອມພິວເຕີຂອງຜູ້ໃດບໍ່ມີ ເຮົາກໍຕ້ອງໄດ້ໄປດາວໂຫຼດຈາກເວັບໄຊ ຫຼືວ່າຈາກ Google ເຂົ້າມາຕິດຕັ້ງໃສ່ນະ ຕົວເພັດສະຫຼາດ OT ຕົວນີ້. ຕົວນີ້ປັດຈຸບັນຄົນລາວນິຍົມໃຊ້ຕົວນີ້ເນາະ ເພາະວ່າມັນຈະເປັນຟອນທີ່ເອົາງາມເນາະ. ປັບ ເຫັນບໍ່? ມັນຈະປ່ຽນລະເນາະ. ບັດນີ້ນະ ເຮົາຕ້ອງເນັ້ນໃຫ້ ສຳລັບຫົວຂໍ້ເນາະ ຕ້ອງເນັ້ນໃຫ້ເປັນຕົວເຂັ້ມ. ຢ່າລືມຕົວ B ຫຼືວ່າ Bold ຕົວນີ້ນະ ຄລິກບາດໜຶ່ງໃສ່ ເຫັນບໍ່? ມັນຈະເປັນຕົວເຂັ້ມຂຶ້ນມາ. ແລ້ວຖ້າຫາກວ່າຕ້ອງການໃຫ້ເປັນສີອື່ນນະ ກໍເລືອກໄດ້ນະ. ອາດຈະໃຫ້ເປັນສີຂາວບໍ ຫຼືວ່າສີແບບພວກຟໍແມັດ ແບບພວກ Word Art ພວກນີ້ກໍໄດ້ນະ ແລ້ວແຕ່ກຳນົດນະ. ຕົວຢ່າງນະ ຖ້າຫາກວ່າຟອນມັນໃຫຍ່ເກີນໄປ ຢ່າລືມນະ ເຮົາຕ້ອງໄດ້ປັບຟອນໃຫ້ມັນນ້ອຍລົງ ໂດຍການເຂົ້າຕົວນີ້. ສົມມຸດວ່າເອົາປະມານນີ້ນະ ປະມານນີ້ຊະນະ. ຈາກນັ້ນເນື້ອໃນຂອງມັນນະ ໜ້າທຳອິດຈະເປັນການແນະນຳ ຫຼືເອີ້ນວ່າເປັນການເປີດຫົວເລື່ອງສະໄລເນາະ. ໜ້າທີສອງນີ້ຈະເຂົ້າສູ່ເນື້ອໃນຈຸດປະສົງທີ່ເຮົາຈະເວົ້າເຖິງ ກໍຄືເນື້ອໃນຫົວຂໍ້ຂອງເຮົາເອງ. ໃນໜ້າທີສອງ ຫຼືວ່າສະໄລທີສອງນີ້ ເຮົາຕ້ອງໄດ້ເວົ້າເຖິງປະຫວັດຄວາມເປັນມາ ຫຼືວ່າເຮົາຂຽນກ່ຽວກັບວ່າ ນຳສະເໜີກ່ຽວກັບຜົນຮ້າຍຂອງສິ່ງເສບຕິດເນາະ. ໃນນີ້ນີ້ເຮົາຕ້ອງໄດ້ໄປຫາທິດສະດີ ຫຼືເອີ້ນວ່ານິຍາມຂອງສິ່ງເສບຕິດເນາະ. ສິ່ງເສບຕິດເປັນອີ່ຫຍັງກໍເວົ້າກັນໄປເນາະ. ແຕ່ໃນນີ້ນີ້ເຮົາເວົ້າເຖິງໂຮງຮຽນ ມສ ມິດຕະພາບລາວຫວຽດນາມ ເຮົາຈະເອົາຂໍ້ມູນຕົວໃດມາຂຽນໃສ່ນະ. ຢ່າລືມກັບໄປຫາເວັບໄຊໂຕເກົ່າເມື່ອກີ້ນີ້ ຕົວນີ້ເນາະ. ສຳລັບຜູ້ໃດ ອັນນີ້ອາຈານຕົວຢ່າງໃຫ້ເດີເນາະ. ແລ້ວສົມມຸດວ່າຜູ້ໃດເລືອກກ່ຽວກັບໂຮງຮຽນ ມສ ລາວຫວຽດ ຢ່າລືມຂໍ້ມູນຈະຢູ່ນີ້ເນາະ. ເຂົ້າໄປທີ່ເມນູແນະນຳ ເຫັນບໍ່? ເມນູແນະນຳ ແລ້ວມັນຈະມີຕົວນີ້ ປະຫວັດຄວາມເປັນມາ ແລະ ການພັດທະນາ ຕົວນີ້ນະ. ເຮົາກໍຈະເຂົ້າຕົວນີ້ ຄລິກເຂົ້າໄປ ແລ້ວມັນຈະເຂົ້າສູ່ໜ້າຕົວນີ້ເນາະ. ມັນຈະມີຂໍ້ມູນຢູ່ໃນເດີ ເຫັນບໍ່? ນີ້ ເຂົ້າມາລະ ນີ້ ມັນຈະມີຮູບພາບຂໍ້ຕົກລົງຕ່າງໆຂອງເຈົ້າຄອງນະຄອນຫຼວງນະ. ແລ້ວຕົວນີ້ ໂຕທີ່ເຮົາຕ້ອງການນະ ນີ້ ເຮົາກໍມາກັອບປີ້ເລີຍເນາະ. ການກັອບປີ້ຂໍ້ຄວາມ ຫຼືວ່າເອກະສານຈາກເວັບໄຊເນາະ ເຮົາກໍທາສີເລືອກແນວນີ້ ແລ້ວກໍຄລິກຂວາ ແລ້ວກໍທຳການກັອບປີ້ນະ. ເຮົາຈະກັອບປີ້ສະເພາະຂໍ້ຄວາມຊື່ໆ ຊຶ່ງເຮົາຈະເລືອກຕົວນີ້ເດີ ເຮົາຈະບໍ່ໄດ້ເອົາລິ້ງເນາະ. ເຮົາຈະເອົາສະເພາະຂໍ້ຄວາມ ດັ່ງນັ້ນຄລິກຂວາກັອບປີ້ ກັອບປີ້ແລ້ວກັບມາສູ່ໜ້າພາວເວີພອຍຂອງເຮົາອີກ ແບບນີ້ນະ ແລ້ວກໍມາວາງໃສ່ໂດຍການກົດປຸ່ມຄອນໂທນ V ນະ ຫຼືເຮົາຈະຄລິກຂວາແລ້ວກໍເພສຕົວນີ້ກໍໄດ້ ອັນດຽວກັນນະ. ນີ້ເດີ ເຮົາກໍເພສໃສ່ປັບ ເຫັນບໍ່? ມັນຈະແຕກໝົດນະ ມັນຈະເປັນ ເວລາເຮົາກັອບປີ້ຈາກເວັບໄຊເຂົ້າມາວາງນີ້ ຖ້າເປັນພາສາລາວ ມັນຈະອັດຕະໂນມັດໄປໃສ່ຕົວດອກຈຳປາ ຕົວນີ້ ຕົວຟອນດອກຈຳປາເນາະ. ແຕ່ຢ່າຟ້າວຕົກໃຈ ເຮົາຈະປ່ຽນໄດ້ເນາະ ຢ່າລືມ ຄືເມື່ອກີ້ນີ້ນະ ເຮົາກໍມີແຕ່ຄລິກໃສ່ບລັອກເສັ້ນຂອບ ແລ້ວກໍມາເລືອກເປັນພາສາລາວທີ ປັບ ເຫັນບໍ່? ມັນຈະປ່ຽນໃຫ້ແບບອັດຕະໂນມັດເນາະ ທຸກແຖວ. ແລ້ວສັງເກດເບິ່ງ ຖ້າຫາກວ່າແຖວມັນຕິດກັນເກີນໄປ ອ່ານຍາກເນາະ. ສົມມຸດວ່າເວລາທີ່ເຮົາເປີດສະໄລໂຊປະ ເຫັນບໍ່? ມັນຈະຕິດກັນ ຂໍ້ຄວາມນີ້ ແຖວເທິງແຖວລຸ່ມນີ້ ໂອ້ ເບິ່ງຍາກເນາະ ຍາກທີ່ຈະອ່ານໄດ້. ດັ່ງນັ້ນເຮົາຕ້ອງໄດ້ປັບໃຫ້ມັນຫ່າງກັນແດ່ໜ້ອຍໜຶ່ງນະ ໂດຍການເຂົ້າໄປທີ່ນີ້ ຢ່າລືມເນາະ. ສົມມຸດວ່າເຮົາເອົາ 1.5 ມັນຈະປະມານນີ້ນະ 1.5 ແລ້ວຟອນຈະເປັນຕົວນີ້ 20 ນະ. ຖ້າເອົາໃຫຍ່ໜ້ອຍໜຶ່ງເດ 24 ພໍບໍ່ນະ? ນີ້ເຮົາກໍປັບນະ ການປັບ ຫຼືວ່າການຫຍັບນະ ຄລິກໃສ່ເສັ້ນຂອບຕົວນີ້ ແລ້ວກໍຕູດຂຶ້ນນະ ຫຼືວ່າເຮົາບໍ່ໄດ້ໃຊ້ເມົາຕູດ ເຮົາກໍຄລິກໃສ່ ແລ້ວເຮົາກໍກົດທີ່ລູກສອນຢູ່ໃນແປ້ນພິມຂຶ້ນໄປກໍໄດ້ ເຫັນບໍ່? ມັນຈະຂຶ້ນໄປ ຂຶ້ນໄປແບບນີ້ ເຫັນບໍ່? ແນວນີ້. ແຕ່ຖ້າຫາກວ່າມັນໃຫຍ່ເກີນໄປນະ ມັນກວ້າງເກີນໄປ ມັນອາດຈະເຫຼືອ ຫຼືວ່າມັນອາດຈະໄປທັບເອົາຫົວຂໍ້ນະ ເຮົາກໍຕ້ອງໄດ້ຈັບມາໃຫ້ມັນພໍດີ ປະມານນີ້ນະ. ແລ້ວກໍປ່ຽນສີ ການປັບປ່ຽນສີ ສັງເກດດີໆເນາະ ລະຫວ່າງແບັກກຣາວ ບາງຈຸດຂອງແບັກກຣາວອາດຈະເປັນສີມືດ ຫຼືວ່າສີດຳ ຄືເຂດນີ້ເນາະ. ເຊິ່ງຂໍ້ຄວາມຂອງເຮົາເປັນສີດຳ ແລ້ວດຳກັບດຳ ມັນຈະເບິ່ງຍາກ ມັນຈະບໍ່ຄ່ອຍແຈ້ງເນາະ. ດັ່ງນັ້ນເຮົາຕ້ອງໄດ້ປັບຂໍ້ຄວາມໃຫ້ເປັນສີອື່ນ ໃຫ້ສີຂອງຂໍ້ຄວາມຕັດກັບສີພື້ນຢ່າງຊັດເຈນ ໃຫ້ທ່ານຜູ້ຊົມສາມາດເບິ່ງໄດ້ ແລ້ວກໍອ່ານໄດ້. ຕົວຢ່າງເຮົາໃສ່ສີຂາວນະ ຫຼືວ່າສີແດງ ເຫັນບໍ່? ສີແດງນີ້ຈະເຈັບຕາ ຄືອາຈານເວົ້າເນາະ ພະຍາຍາມຫຼີກເວັ້ນສີແດງ. ສົມມຸດເຮົາຈະເອົາສີຂາວ ໂອເຄນະ ສີຂາວຕົວນີ້ເດີ. ຖ້າຫາກວ່າມັນບໍ່ພໍເນາະ ເຮົາກໍຕ້ອງໄດ້ເອົາອີກສະໄລຕໍ່ມາ ໂດຍການກັອບປີ້ເອົາສະໄລຕົວເດີມນີ້ເດີ. ການກັອບປີ້ສະໄລຕົວເກົ່າ ແລ້ວກໍມາປ່ຽນຂໍ້ຄວາມຊື່ໆເນາະ ກໍໃຫ້ຄລິກຂວາ ແລ້ວກໍໄປທີ່ ຕອນນີ້ນີ້ເຮົາຈະບໍ່ແມ່ນໄປສ້າງສະໄລໃໝ່ ແຕ່ເປັນການກັອບປີ້ສະໄລທີ່ມີຢູ່. ດັ່ງນັ້ນເຮົາຕ້ອງໄດ້ມາຕົວນີ້ເນາະ ມາທີ່ ຄລິກຂວາໃສ່ສະໄລນີ້ຈຸດໃດກໍໄດ້ເນາະ ແລ້ວກໍມານີ້ ຄຳວ່າ Duplicate Slide ຕົວນີ້ນະ. ພື່ອທຳການກັອບປີ້ໜ້ານີ້ນະ ເຮົາຈຶ່ງບໍ່ໄດ້ປ່ຽນຟອນ ບໍ່ໄດ້ປ່ຽນແບັກກຣາວອີກ ເຮົາມີແຕ່ກັອບປີ້ ເຫັນບໍ່? ສັງເກດເບິ່ງ ຕອນນີ້ເຮົາດູບລິເຄດ ຫຼືວ່າການກັອບປີ້ມາ ສອງໜ້ານີ້ຈະຄືກັນທຸກຢ່າງນະ. ໃນນີ້ນີ້ເຮົາຈະໄປປ່ຽນໜ້າທີສາມ ຫຼືວ່າໜ້າທີສອງຂອງສະໄລເດີມເນາະ. ມາຄລິກໃສ່ໜ້າທີສາມຕົວນີ້ ແລ້ວກັບມານີ້ເນາະ ປະມານນີ້ ແລ້ວກັບໄປສູ່ເວັບໄຊ ຫຼືວ່າບ່ອນທີ່ມີຂໍ້ມູນຂອງເຮົານະ ເຮົາກໍກັບໄປກັອບປີ້ ເຫັນບໍ່? ເອົາປະມານນີ້ນະ ແລ້ວກໍຄລິກຂວາກັອບປີ້ຄືເຊັ່ນກັນນະ ກັບມາສູ່ນີ້ນະ ເຮົາກໍມາວາງທັບຕົວນີ້ ເລືອກທັງໝົດກ່ອນນະ ເຊເລັກທັງໝົດກ່ອນ ຈາກນັ້ນເຮົາກໍຄອນໂທນວີ ເປັນການວາງ ເຫັນບໍ່? ນີ້ ຖ້າຫາກວ່າມັນຫຼາຍເກີນໄປ ເຮົາກໍຕ້ອງໄດ້ຕັດອອກສ່ວນໜຶ່ງ ນີ້ເນາະ ແລ້ວກໍກັບມາປ່ຽນຟອນ. ປົກກະຕິເວລາເຮົາກັອບມາວາງ ມັນຈະອອໂຕ້ໃສ່ຕົວດອກຈຳປາຢູ່ແລ້ວເນາະ. ກໍປັບ ແລ້ວກໍປ່ຽນສີຂໍ້ຄວາມເຊັ່ນກັນນະ ເລືອກສີໃດເພື່ອໃຫ້ເບິ່ງງ່າຍ ຕົວຢ່າງນະ. ກໍເຮັດແບບນີ້ໄປເລື້ອຍໆເນາະ ຈົນກວ່າໝົດທິດສະດີຂອງເຮົາ. ກັອບປີ້ໄປອີກນະ ກັບມາທີ່ເວັບໄຊເຊັ່ນກັນ ວ່າຂໍ້ມູນມັນຍັງອີກມາກຫຼາຍນະ ຕົວຢ່າງ ກັອບປີ້ອີກນະ ນີ້ ໜ້າທີສາມຕົວນີ້ນະ ປ່ຽນຟອນອີກ. ສຳລັບການເຮັດບົດນຳສະເໜີເນາະ ກໍພະຍາຍາມຢ່າໃຫ້ຂໍ້ຄວາມນ້ອຍເກີນໄປເນາະ ຖ້ານ້ອຍເກີນໄປກໍທ່ານຜູ້ຊົມກໍເບິ່ງຍາກ ອ່ານຍາກ ກໍຈະຢູ່ທີ່ປະມານ 20 ຂຶ້ນໄປນະ. ເວລາທີ່ເຮົາເປີດສະໄລໂຊນີ້ກໍໃຫ້ເປັນຂໍ້ຄວາມທີ່ອ່ານງ່າຍ. ປ່ຽນສີເຊັ່ນກັນນະ ປຶບ ເຫັນບໍ່? ຢ່າລືມທຳການເຊບນະ ບັນທຶກປັບ. ຖ້າວ່າເຮົາບໍ່ທັນເຊບຈັກເທື່ອນີ້ ມັນຈະອອກໜ້າຕ່າງຕົວນີ້ຂຶ້ນມານະ. ເຮົາກໍຂຽນວ່າ ເອົາຕົວຢ່າງ ບົດຕົວຢ່າງນະ ຫຼືວ່າບົດນຳສະເໜີຕົວຢ່າງນະ. ເຮົາຈະເຊບ ຫຼືວ່າຈະເກັບໄປໄວ້ທີ່ໃດ? ສັງເກດທີ່ນີ້ ມັນຈະບອກວ່າ This PC ແລ້ວກໍ Document. ຖ້າເປັນ Document ນີ້ ມັນຈະເຕັ້ນເຂົ້າໄປສູ່ໂຟນເດີຕົວ Document ຕົວນີ້ເນາະ. ສົມມຸດວ່າເຮົາຕ້ອງການເຊບໃຫ້ໃສ່ໜ້າຈໍ ຫຼືວ່າໃສ່ທີ່ຊ່ອງ D ກໍແລ້ວແຕ່ນະ. ສົມມຸດໃນນີ້ອາຈານຈະໃສ່ຕົວນີ້ ແລ້ວກໍທຳການເຊບໄປນະ. ຕອນນີ້ມັນຈະທຳການບັນທຶກເຂົ້າໄປລະ. ເຮົາຈະທຳຢ່າງນີ້ໄປເລື້ອຍໆເນາະ. ແຕ່ຄືອາຈານໄດ້ອະທິບາຍຕັ້ງແຕ່ຕົ້ນແລ້ວເນາະ, ຖ້າຫາກວ່າແບັກກຣາວມັນເປັນແບັກກຣາວດຽວກັນ ໂດຍທີ່ມີຢູ່ຫຼາຍໜ້ານີ້ ມັນກະເໝືອນວ່າມັນບໍ່ຄ່ອຍງາມ ຫຼືວ່າບໍ່ຄ່ອຍເປັນສິ່ງທີ່ດຶງດູດຈິດໃຈຂອງຜູ້ຊົມພໍເທົ່າໃດ. ດັ່ງນັ້ນກະ ຖ້າວ່າຢາກປ່ຽນກະປ່ຽນໄດ້ເນາະ ໂດຍການປ່ຽນໃຫ້ພື້ນຫຼັງມັນຕ່າງກັນ. ໜ້າໜຶ່ງສອງໜ້າຄືກັນກໍໄດ້ ແຕ່ວ່າໜ້າທີສາມທີສີ່ກໍໃຫ້ມັນຕ່າງກັນໄປແດ່ເນາະ. ຖ້າວ່າເຮົາຈະໃສ່ແບັກກຣາວອັນດຽວກັນຕັ້ງແຕ່ຕົ້ນຈົນຈົບນີ້ ມັນກະເໝືອນວ່າມັນກະບໍ່ຄ່ອຍມີສີສັນພໍເທົ່າໃດ. ໃນນີ້ນີ້ເຮົາມາສູ່ໜ້າດ້ານລຸ່ມນີ້ນະ. ເຮົາກະເຮັດແບບນີ້ໄປເລື້ອຍໆເນາະ. ບາດນີ້ບົດນຳສະເໜີສ່ວນຫຼາຍນະ ຖ້າເປັນບົດນຳສະເໜີຂອງບົດຮຽນນະ ຫຼືວ່າຂອງບົດໂຄງການຕ່າງໆ ກໍຕ້ອງມີຢູ່ຫຼາຍໜ້າເນາະ ຢ່າງໜ້ອຍກໍ 20 ໜ້າຂຶ້ນໄປ. ຖ້າວ່າເຮົາມີຮູບພາບເຂົ້າມາປະກອບນະ ໃນນີ້ນີ້ອາຈານຈະຕົວຢ່າງເອົາຮູບພາບເຂົ້າມາປະກອບ. ປັບ ເອົາຕົວນີ້ອອກກ່ອນນະ. ນີ້ ເຮົາກໍເອົາຮູບພາບ ແລ້ວກໍໄປເລືອກຮູບໄດ້ເລີຍນະ. ເອົາຮູບມາເປັນຕົວຢ່າງ ແລ້ວກໍຈະໄດ້ຕັດຮູບໃຫ້ເບິ່ງເນາະ. ສຳລັບການເອົາຮູບພາບເຂົ້າມານີ້ກໍຍັງມີບັນຫາຢູ່. ຕົວຢ່າງ ເຮົາເອົາຮູບພາບຕົວນີ້ insert ເຂົ້າມາ ປັບ ວ່າ ຮູບພາບເຂົ້າມາແລ້ວ ຖ້າຫາກວ່າເຮົາຕ້ອງການຕັດຮູບພາບ ຫຼືວ່າຕົບແຕ່ງຮູບພາບໃຫ້ມັນສວຍງາມຂຶ້ນເນາະ ສັງເກດເບິ່ງທີ່ຮູບ ເຫັນບໍ່? ພາກສ່ວນທີ່ ນີ້ເປັນພື້ນດິນນີ້ ເຫຼືອບັກຫຼາຍໆເນາະ ດັ່ງນັ້ນເຮົາຕ້ອງໄດ້ຕັດເອົາອອກ ໂດຍການຄລິກໃສ່ຮູບ ແລ້ວໄປທີ່ Format ປຸ່ມ Format ຕົວນີ້ ປົກກະຕິມັນຈະບໍ່ໄດ້ອອກມາຕົວນີ້ເດີ ແຕ່ມັນຈະອອກມາກໍລະນີທີ່ເຮົາເອົາຮູບພາບ ຫຼື ຂໍ້ຄວາມຕ່າງໆອອກມາວາງທີ່ໜ້າສະໄລ ຫຼືວ່າທີ່ໜ້າຈໍ ທີ່ໜ້າເຈ້ຍຂອງມັນເນາະ. ແລ້ວການຄລິກໃສ່ຮູບພາບຕົວຢ່າງ ຕອນນີ້ອາຈານຄລິກໃສ່ພື້ນທີ່ທີ່ເປັນສີພື້ນບາດໜຶ່ງ ເຫັນບໍ່? ປຸ່ມ Format ຢູ່ໃນດ້ານເທິງນີ້ມັນຈະຫາຍຕົວໄປລະ ເຫັນບໍ່? ມັນຈະບໍ່ມີ. ແຕ່ຖ້າຄລິກໃສ່ຮູບປັບ ເຫັນບໍ່? ປຸ່ມ Format ນີ້ຈະສະແດງຂຶ້ນມາໂດຍອັດຕະໂນມັດຕົວນີ້ນະ ເດີ. ຈາກນັ້ນເນາະ ເຮົາຄລິກໃສ່ຮູບແລ້ວ ເຮົາເຂົ້າທີ່ Format ແລ້ວກໍໄປທີ່ Crop ຕົວນີ້. ຕົວນີ້ຈະເປັນເຄື່ອງມື ຫຼືວ່າຄຳສັ່ງໃນການຕັດຮູບພາບນະ. ຢ່າລືມການ Crop ຮູບນະ ຄລິກໄປ ຄລິກປັບບາດໜຶ່ງ ສັງເກດເບິ່ງ ຕອນນີ້ນີ້ເຮົາຄລິກລະ ມັນຈະມີສີແບບນີ້ສະແດງຂຶ້ນມາ. ແລ້ວມາສັງເກດທີ່ຮູບ ມັນຈະມີຂອບດຳໆແບບນີ້ ເຫັນບໍ່? ເປັນຈຸດເປັນຈຸດໄປ. ວິທີການ Crop ຮູບ ເຮົາກໍຈັບ ເອົາເມົາສ໌ໄປຈີ້ໃສ່ບ່ອນດຳໆນີ້ເດີ. ຖ້າຈີ້ໃສ່ນີ້ ຖ້າມັນມີລູກສອນອອກໄປທາງດ້ານ ທັງສີ່ດ້ານຕົວນີ້ນີ້ຈັບບໍ່ໄດ້ເນາະ. ເຮົາຕ້ອງຈັບໃສ່ຈຸດທີ່ມັນມີຂອບດຳໆນີ້ ເປັນແຈນີ້ນະ. ເຮົາກໍຕູດເຂົ້າມາໜ້ອຍໜຶ່ງ ປະມານນີ້ ປັບ ວາງ ບໍ່ ມັນຈະຕັດສ່ວນເທິງຂຶ້ນໄປ. ດ້ານລຸ່ມນະ ເຮົາກໍຕູດຂຶ້ນມາ ປະມານນີ້ ປັບ ເຫັນບໍ່? ສ່ວນທີ່ເຫຼືອນີ້ກໍຈະຖືກຕັດຖິ້ມໄປນະ. ບາດນີ້ນີ້ ຮູບພາບຢາກໃຫ້ມີຂອບ ມີລວດລາຍເດໜ້ອຍໜຶ່ງເນາະ. ກໍຢ່າລືມນະ ເຂົ້າໄປທີ່ Format ເຊັ່ນກັນ ແລ້ວກໍເລືອກເອົາພວກນີ້ເປັນ Picture Style ຕົວນີ້ນະ. ພວກນີ້ນີ້ນະ ມັນຈະບອກວ່າ Picture Style ຕົວນີ້ ມັນຈະສະແດງພວກນີ້ຂຶ້ນມາ. ແລ້ວເຮົາກໍໄປເລືອກໃນຮູບແບບພວກນີ້ ເລືອກໄດ້ເນາະ. ສົມມຸດເຮົາເລືອກຕົວນີ້ປັບ ເຫັນບໍ່? ມັນຈະປັບຮູບພາບໃຫ້ເປັນວົງມົນແບບນີ້ທັນທີນະ. ຫຼືວ່າຕ້ອງການປ່ຽນຮູບແບບ ກະປ່ຽນໄດ້ເນາະ ນີ້ນະ. ຫຼືວ່າຕ້ອງການໃສ່ເສັ້ນຂອບແບບນີ້ນະ ໃຫ້ເປັນເງົາແດ່ໜ້ອຍໜຶ່ງນະ ເດ້ ກໍເລືອກໄດ້ເນາະ ເລືອກໄດ້ຕາມຕ້ອງການ. ສົມມຸດວ່າເຮົາເອົາໂຕເສັ້ນຂອບຕົວນີ້ປັບ ນີ້ ມັນຈະເປັນເສັ້ນຂອບສີດຳໆຂຶ້ນມາເນາະ. ຖ້າຫາກວ່າຕ້ອງການປ່ຽນເສັ້ນຂອບກໍໄດ້ເຊັ່ນກັນເນາະ ໂດຍການເຂົ້າໄປທີ່ນີ້ Picture Border ຕົວນີ້ ນີ້ເດີ Picture Border ນີ້ ເຮົາກໍໄປປ່ຽນສີນະ ເຫັນບໍ່? ເອົາເມົາສ໌ໄປຈີ້ໃສ່ສີແດງ ນີ້ ຈີ້ໃສ່ນີ້ ເຫັນບໍ່? ສີແດງຈະເກີດຂຶ້ນລະ ນີ້ ແບບນີ້. ເລືອກສີໄດ້ຕາມຕ້ອງການນະ. ສົມມຸດວ່າສີເຫຼືອງຊະ ປັບນະ. ແລ້ວເສັ້ນຂອບຂອງຮູບພາບ ເຮົາສາມາດປັບໃຫ້ມັນໜາ ຫຼື ບາງໄດ້ເນາະ ໂດຍການເຂົ້າໄປທີ່ Picture Border ເຊັ່ນກັນ ແລ້ວກໍມາຕົວນີ້ເນາະ ອັນນີ້ Weight ຕົວນີ້ເນາະ ແລ້ວກໍມາເລືອກຕົວນີ້ນະ. ຢາກໃຫ້ມັນເປັນຈັກ PT 3 ນີ້ກໍໃຫຍ່ໄດ້ແລ້ວນະ. ສົມມຸດຕ້ອງການໃຫ້ເປັນ 1 ເຮົາກໍເລືອກເອົານະ ເລືອກໄດ້ນະ. ສົມມຸດເຮົາເລືອກ 1 PT ເຫັນບໍ່? ມັນຈະເປັນຮູບພາບເປັນຂອບນ້ອຍໆນະ ແບບນີ້ ເກືອບຈະບໍ່ເຫັນເລີຍນະ. ເຮົາຈະເອົາທຳມະດາ ຫຼືວ່າ 2 ປະມານນີ້ ໄດ້ເນາະ. ຫຼືວ່າຕ້ອງການຍົກເລີກເສັ້ນຂອບ ກໍຢ່າລືມມາທີ່ນີ້ເຊັ່ນກັນ Picture Border ເຊັ່ນກັນນະ. ຈາກນັ້ນເຮົາມາຄລິກເອົາ No Outline ຕົວນີ້ ໄປຕາມຂັ້ນຕອນນີ້ນະ. ຄລິກຕົວນີ້ປັບ ເຫັນບໍ່? ເສັ້ນຂອບນີ້ຫາຍໄປລະ ເຫຼືອແຕ່ຮູບນະ ເຫັນເດີນະ. ຫຼືຕ້ອງການໃຫ້ເປັນແບບເອຟເຟັກ ກໍເລືອກໄດ້ເນາະ. ນີ້ ມັນຈັ່ງມີຫຼາຍແບບໃຫ້ເລືອກນະ ສາມາດປັບ ເລືອກໄດ້. ການຈັບຮູບ ເນາະ. ບາງເທື່ອນີ້ເຮົາເອົາຮູບພາບເຂົ້າມາ ຮູບອາດຈະມາເຕັງຂໍ້ຄວາມແບບນີ້ ສັງເກດເບິ່ງ ເຫັນບໍ່? ນີ້ນະ. ແລ້ວຖ້າຫາກວ່າຕ້ອງການໃຫ້ຮູບພາບໄປຢູ່ເບື້ອງຫຼັງ ຫຼືວ່າຕ້ອງການໃຫ້ຂໍ້ຄວາມຕົວນີ້ຂຶ້ນມາຢູ່ທາງໜ້ານະ, ສົມມຸດວ່າຕ້ອງການໃຫ້ຂໍ້ຄວາມແຖວນີ້ຂຶ້ນມາຢູ່ທາງໜ້າຂອງຮູບພາບ, ເຮົາກໍຄລິກໃສ່ຂໍ້ຄວາມ ຫຼືວ່າບລັອກຕົວນີ້ເນາະ, ຄລິກຂວາແລ້ວກໍມາທີ່ນີ້ bring ນີ້ນະ. ນີ້ມາສອງຕົວນີ້ເນາະ bring to front ຫຼືວ່າ send to back, send to front ເລືອກໄດ້ເນາະ. ອັນນີ້ນີ້ ອາຈານຈະເອົາເຂົ້າໄປທີ່ bring to front ປັບ ໄດ້ບໍ່? ດຽວໆ ນີ້ send to ເຫັນບໍ່? ນີ້ ຂໍ້ຄວາມກໍຈະຂຶ້ນມາແມ່ນດ້ານໜ້າເນາະ, ຮູບພາບກໍຈະເຕັ້ນເຂົ້າໄປສູ່ດ້ານລຸ່ມ. ປັບຮູບ ດຶງຮູບ ກໍຈັບຂອບ ຍໍເຂົ້າ ດຶງເຂົ້າດຶງອອກ ກໍຈະເປັນຮູບໃຫຍ່ຫຼືນ້ອຍນະ. ນີ້ ເຮົາກໍຈັບໄປໃສ່ຈຸດທີ່ເຮົາຕ້ອງການນະ. ອັນນີ້ແມ່ນການແກ້ໄຂ ຫຼືວ່າການເອົາຮູບພາບເຂົ້າມາສູ່ໜ້າສະໄລຂອງເຮົານະ. ບາດນີ້ນີ້ ເຮົາຈະໄປເວົ້າເຖິງການເອົາວິດີໂອເຂົ້າມານະ, ການເອົາວິດີໂອເຂົ້າມາ. ເຮົາໄປສ້າງໜ້າສະໄລໃໝ່ນະ. ນີ້ ການເອົາວິດີໂອນະ, ນີ້ ສັງເກດທີ່ນີ້ ມັນຈະມີໄອຄອນຕົວນີ້ນະ, ເຮົາກໍຄລິກເຂົ້າໄປໃສ່ ນີ້ ແລ້ວກໍໄປເລືອກວິດີໂອໄດ້ເນາະ. ສົມມຸດວ່າວິດີໂອຂອງ ດຽວອາຈານຊອກວິດີໂອສັ້ນໆອອກມາສະແດງນະ. ເຂົ້າໄປທີ່ນີ້ ສົມມຸດວ່າເຮົາຈະເອົາວິດີໂອພວກນີ້ເຂົ້າມາສະແດງ ປຶບ ເລືອກວິດີໂອແລ້ວກໍໂອເຄ. ກຳລັງດຶງວິດີໂອເຂົ້າມາ ເຫັນບໍ່? ນີ້ ໃນນີ້ນີ້ມັນຈະມີບລັອກຕົວໜຶ່ງອອກມາຖາມວ່າ Automatically ແລ້ວກໍ When click ນະ. ຄວາມໝາຍກໍຄື ຖ້າວ່າເຮົາຕິກຕົວນີ້ ລະແມ່ນເວລາທີ່ເຮົາເປີດສະໄລນະ ວິດີໂອຈະແລ່ນແບບອັດຕະໂນມັດນະ. ແຕ່ຖ້າເຮົາໄປຄລິກບລັອກທີສອງຕົວນີ້ ເວລາທີ່ເຮົາສະໄລມາຮອດໜ້າສະໄລທີ່ມີວິດີໂອນີ້ ເຮົາຕ້ອງໄດ້ຄລິກບາດໜຶ່ງ ວິດີໂອຈຶ່ງແລ່ນນະ. ຄວາມໝາຍຂອງມັນເປັນຢ່າງນັ້ນນະ. ອັນນີ້ນີ້ອາຈານຈະຄລິກເອົາຕົວ Automatically ນະ. ຈາກນັ້ນເຮົາກໍເບິ່ງວ່າວິດີໂອຂອງເຮົາເປັນແນວໃດນະ. ມັນກາຍເສັ້ນຂອບໜ້າສະໄລໄປແລ້ວ ເຮົາກໍຕ້ອງໄດ້ປັບເຂົ້າມານະ. ມັນເປັນວິດີໂອຂະໜາດໃຫຍ່ນະ ກໍປະມານນີ້ນະ. ເຮົາລອງເປີດສະໄລເບິ່ງນະ. ສົມມຸດວ່າຫົວຂໍ້ເຮົາປັບປະມານນີ້ ແລ້ວຫົວຂໍ້ນີ້ ເຮົາຈະຂຽນວ່າວິດີໂອນະ ຂອງໂຮງຮຽນ ມສ ລາວຫວຽດ. ຢ່າລືມ ໂດຍທົ່ວໄປແລ້ວ PowerPoint ມັນຈະເຕັ້ນອັດຕະໂນມັດໄປໃສ່ຟອນຂອງດອກຈຳປາ ແຕ່ຕ້ອງໄປປັບປ່ຽນຟອນຕາມຕ້ອງການນະ. ອັນນີ້ນີ້ເຮົາລອງເປີດສະໄລເບິ່ງ ປັບ ເຫັນບໍ່? ນີ້ ເຮົາເປີດຂຶ້ນມາ ວິດີໂອກໍຈະແລ່ນໂດຍອັດຕະໂນມັດ ເພາະວ່າເມື່ອກີ້ນີ້ເຮົາເລືອກຕົວ Automatically. ຢ່າງນີ້ນະ ການເອົາວິດີໂອເຂົ້າມາ ການເອົາວິດີໂອເຂົ້າມາປະກອບ ຫຼືວ່າມາສະແດງທີ່ໜ້າສະໄລ ລະແມ່ນການເຮັດແບບນີ້ເນາະ. ບາດນີ້ນີ້ ຖ້າຫາກວ່າຕ້ອງການປັບແຕ່ງ ຫຼືວ່າຈັດການແກ້ໄຂກ່ຽວກັບວິດີໂອຕື່ມ ເຮົາກໍຄລິກເຂົ້າໃສ່ວິດີໂອ. ຕອນນີ້ນີ້ມັນເປັນວິດີໂອນະ ເຮົາເບິ່ງມັນກໍຈະເໝືອນວ່າເປັນຮູບພາບ ແຕ່ທີ່ຈິງແລ້ວມັນເປັນວິດີໂອນະ. ຄລິກໃສ່ວິດີໂອຂອງເຮົາແລ້ວ ມາສັງເກດຢູ່ໃນດ້ານເທິງນີ້ ມັນຈະມີອອບຊັນຕົວໜຶ່ງຂຶ້ນມາເປັນຕົວນີ້ນະ. ເຮົາກໍຄລິກເຂົ້າໄປວ່າ ມັນຈະມີ ເຄື່ອງມືໃນການຈັດການກ່ຽວກັບວິດີໂອຕອນນີ້. ສົມມຸດວ່າພຣີວິວ ເຫັນບໍ່? ພຣີວິວກໍຈະເປັນການເປີດໃຫ້ເບິ່ງນະ ສະໄລໂວລຸມ ເຫັນບໍ່? ເຮົາຕ້ອງການຈັດການກ່ຽວກັບສຽງຂອງວິດີໂອຕອນນີ້ ໃຫ້ເປັນສຽງເບົາບໍ ຫຼືວ່າທຳມະດາ ຫຼືວ່າສູງບໍ ຫຼືວ່າຕ້ອງການປິດສຽງນະ ສາມຕົວນີ້ນະ ເປັນສຽງຄ່ອຍໆນະ ສຽງຢູ່ໃນລະດັບກາງ ສຽງສູງນະ ຕົວນີ້ນີ້ ມາດຕົວນີ້ກໍຄືເປັນການປິດສຽງຂອງວິດີໂອນະ. ບາງຄັ້ງນີ້ເຮົາບັນລະຍາຍກ່ຽວກັບບົດຂອງເຮົານີ້ ເຮົາກໍບໍ່ຕ້ອງການໃຫ້ມີສຽງລົບກວນ ເຮົາກໍມີແຕ່ເປີດໃຫ້ເບິ່ງຊື່ໆກໍໄດ້ເນາະ ແລ້ວເຮົາກໍຕ້ອງໄດ້ປິດສຽງຕົວນີ້ຫັ້ນນະ. ນອກຈາກນັ້ນເນາະ ມາສັງເກດພວກນີ້ເດີ ອັນນີ້ກໍເປັນເຄື່ອງມືທີ່ພວກຫຼານ ຫຼືວ່າທ່ານຜູ້ຊົມທີ່ເປັນມືໃໝ່ອາດຈະບໍ່ທັນເຄີຍໃຊ້ ເຊິ່ງກໍຍັງມີບັນຫາກັບພວກນີ້ຢູ່ນະ. ວັນນີ້ອາຈານຈະອະທິບາຍພວກນີ້ໃຫ້ລະອຽດໃຫ້ເຂົ້າໃຈ. ເບິ່ງຄລິບນີ້ຈົບແລ້ວກໍຖືວ່າໃຊ້ໄດ້ຕະຫຼອດການເນາະ. ຄືຕົວ Play Movie ຕົວເທິງນີ້ ເມື່ອກີ້ນີ້ເຮົາເລືອກໃຫ້ເປັນ Automatically ຢູ່ແລ້ວ ມັນກໍຈະອອໂຕ້ຢູ່ນີ້ເນາະ. ແລະຕົວນີ້ Hide During Show ຕົວນີ້ ແລ້ວກໍ Play Full Screen ຄວາມໝາຍກໍຄື ຖ້າຕິກຕົວນີ້ ເຮົາເປີດສະໄລເບິ່ງ ມາ ເມື່ອກ່ອນນີ້ນະ ຫຼືວ່າ PowerPoint ບາງເວີຊັນ ມັນຈະມີຕົວໄອຄອນເປີດປິດຢູ່ນີ້ນະ. ຖ້າວ່າເຮົາປິດຕົວນີ້ນີ້ ມັນກໍຈະຫາຍປຸ່ມນັ້ນເນາະ. ແຕ່ວ່າບາງເວີຊັນມັນກໍເປັນຄ້າຍຄືກັບຮູບພາບຄືຕົວນີ້ນະ ເຮົາກໍຕິກອອກ. ບາດນີ້ຕົວລຸ່ມນີ້ Play Full Screen ກໍຄືເປີດໃຫ້ເຕັມຈໍນະ ເປີດໃຫ້ເຕັມຈໍນະ. ເຊິ່ງເມື່ອກີ້ນີ້ວ່າມັນຈະເຕັມຈໍໂດຍອັດຕະໂນມັດ ເຊິ່ງທັງໆທີ່ໜ້າສະໄລຂອງເຮົາໃນດ້ານເທິງນີ້ເຮົາມີຂໍ້ຄວາມຢູ່ ເຮົາປັບວິດີໂອໃຫ້ຢູ່ເຄິ່ງກາງ ແຕ່ວ່າເຄິ່ງໜຶ່ງນະ. ແຕ່ວ່າເວລາທີ່ເຮົາຕິກຕົວ Play Full Screen ຕົວນີ້ນະ ມັນຈະປັບໃຫ້ວິດີໂອເຮົາເຕັມຈໍໂດຍອັດຕະໂນມັດນະ. ອັນນີ້ອາຈານຈະເອົາອອກກ່ອນ ແລ້ວກໍມາຕົວນີ້ເດີ. ຕົວນີ້ນີ້ຈະເປັນວິດີໂອ ຫຼືວ່າເປັນສຽງນະ ສົມມຸດວ່າເປັນສຽງພວກ MP3 ນະ ເຮົາຈະເອົາມາປະກອບກໍຕ້ອງໄດ້ແກ້ໄຂພວກນີ້ເຊັ່ນກັນ. ຄວາມໝາຍຂອງຕົວທຳອິດກໍຄື Loop until stop ນະ ໃຫ້ມັນຫຼິ້ນຈົນກວ່າມັນຈະຢຸດ ຫຼືວ່າມັນຈະສຸດໜ້າສະໄລເນາະ. ສົມມຸດວ່າເຮົາເອົາສຽງເພງ ດຽວໆ ອາຈານຈະເອົາສຽງຂອງພວກ MP3 ເຂົ້າມາໃສ່ນະ. ຖ້າຕິກໃສ່ຕົວນີ້ ເວລາເຮົາເປີດນະ ມັນຈະຫຼິ້ນໄປເລື້ອຍໆ ຈົນກວ່າເຮົາໄປສູ່ໜ້າໃໝ່ ຫຼືວ່າສິ້ນສຸດຂອງໜ້າສະໄລນະ. ຕົວນີ້ Rewind Movie After Playing ນະ ລອງເບິ່ງ ໃຫ້ສັງເກດນະ. ໝາຍຄວາມວ່າຫຼັງຈາກທີ່ວິດີໂອເຮົາຫຼິ້ນໄປສຸດແລ້ວ ກໍໃຫ້ມັນເລີ່ມອີກຄັ້ງໜຶ່ງນະ. ສຳລັບພວກເຄື່ອງມືພວກນີ້ກໍໃຫ້ວິດີໂອຕົວນີ້ໄປໃສ່ທາງໜ້າ ຍ້າຍໄປຢູ່ເບື້ອງໜ້າເບື້ອງຫຼັງນະ. ຕົວນີ້ນະ ຖ້າວ່າຢາກໃຫ້ Select Pan ຕົວນີ້ ຖ້າວ່າຢາກໃຫ້ສະແດງວິດີໂອ ກໍເຫັນບໍ່ ມັນຈະມີຮູບຕາຕົວນີ້. ຖ້າວ່າກົດປິດຮູບຕາຕົວນີ້ ວິດີໂອຂອງເຮົາກໍຈະຫາຍໄປ ແຕ່ທີ່ຈິງແລ້ວມັນຍັງຢູ່ນະ. ເມື່ອເຮົາຄລິກເປີດປັບ ເຫັນວ່າມັນຍັງຢູ່ນະ. ກໍເທົ່ານີ້ເນາະ ສຳລັບການເອົາວິດີໂອເຂົ້າມາປະກອບໃສ່ບົດນຳສະເໜີຂອງເຮົາເນາະ. ອັນນີ້ນີ້ສະໄລທີສອງ ອັນນີ້ອາຈານຈະເອົາສຽງເຂົ້າມາເນາະ. ການເອົາສຽງເຂົ້າມາ ເຮົາໄປທີ່ Insert ແລ້ວກໍມາທີ່ Sound ຕົວນີ້ເດີ ໄປທີ່ Insert ຕົວນີ້ ແລ້ວກໍມາທີ່ Sound ຢູ່ບ່ອນຕົວຫົວລຳໂພງຕົວນີ້ນະ. ເລືອກ ຕອນນີ້ນີ້ມັນຈະມີຢູ່ສີ່ແບບນະ ກໍຄືຕົວທຳອິດນີ້ຈະໃຫ້ເປັນ Sound from File ກໍຄືເປັນໄຟລ໌ທີ່ເຮົາໄດ້ເກັບໄວ້ຢູ່ໃນເຄື່ອງຄອມພິວເຕີຂອງເຮົາຢູ່ແລ້ວເນາະ. ສ່ວນຕົວນີ້ນີ້ເປັນ From Clip Organized ກໍມາຈາກ ອົງກອນຂອງ Microsoft ທີ່ອາດຈະແຖມມານຳຕົວ PowerPoint ນະ. ສ່ວນຕົວນີ້ກໍຈະມາ play CD audio ນະ. ຕົວນີ້ນີ້ເຮົາກໍຕ້ອງໄດ້ໃສ່ແຜ່ນ CD ເຂົ້າໄປນະ. ຕົວນີ້ຈະເປັນການ record sound ກໍຄືເປັນການອັດສຽງ ການອັດສຽງຊະນີ້ເລີຍ ຕົວຢ່າງນະ. ເຮົາຈະ record ເຫັນບໍ່? ເມື່ອເຮົາຄລິກໃສ່ຕົວນີ້ແລ້ວ ມັນຈະອອກໜ້າຕ່າງຕົວນີ້ຂຶ້ນມານະ. ມັນບອກວ່າ name name ກໍຄືຊື່ຂອງສຽງທີ່ເຮົາບັນທຶກຕົວນີ້. ເຮົາຈະປ່ຽນກໍໄດ້ນະ. ສົມມຸດວ່າ ລອງຂຽນພາສາລາວເບິ່ງ ມັນ support ບໍ່? ບໍ່ຄ່ອຍລະອຽດເນາະ ເຮົາຂຽນເປັນພາສາອັງກິດກໍໄດ້ນະ. Music ນະ ສົມມຸດວ່າເຮົາຈະຮ້ອງເພງເຂົ້າໄປນະ. ຕົວນີ້ກໍຈະເປັນຕົວ start ຫຼືວ່າເປັນຕົວ record ນະ ເປັນຕົວ ຖ້າເຮົາຄລິກເຂົ້າປຸ່ມນີ້ ມັນຈະເລີ່ມບັນທຶກສຽງ. ຕົວນີ້ຈະເປັນຕົວ break ຫຼືວ່າ pause ນະ. ສ່ວນຕົວນີ້ຈະເປັນຕົວ stop ປຸ່ມວົງມົນສີແດງຕົວນີ້. ຖ້າວ່າເວລາເຮົາຕ້ອງການຢຸດ ເຮົາຄລິກຕົວນີ້ປັບນະ. ຕົວຢ່າງ ປຶບ ນັ້ນ ແລ້ວກໍໂອເຄນະ ໂອເຄໄປເລີຍ. ສັງເກດເບິ່ງ ມັນຈະມີຫົວລຳໂພງຕົວໜຶ່ງຂຶ້ນມານີ້ ນີ້ນະ ນີ້ນະ ນະ. ນີ້ເປັນການອັດສຽງນະ. ຖ້າເຂົ້າໂຕສີແດງນະ ປຶບ ເຫັນບໍ່? ເຂົ້າຕົວສີແດງ ມັນກໍຈະທຳການ ສັງເກດເບິ່ງ ເຫັນບໍ່? ມັນຈະມີຕົວເລກຕົວນີ້ນະ ຊາວເລັ່ງຕົວນີ້ເຕັ້ນໄປນະ. ສະແດງວ່າເຮົາເລີ່ມບັນທຶກລະນະ ນີ້. ຖ້າຕ້ອງການ break ກໍຕົວນີ້ ປຶບ ນະ. ຖ້າຕ້ອງການໄປຕໍ່ ປຶບ ແລ້ວກໍໂອເຄ. ເມື່ອອັດສຽງແລ້ວ ຕົວລຳໂພງຈະເຂົ້າມານີ້. ການຈັດການ ຫຼືວ່າແກ້ໄຂ ກໍຄ້າຍຄືກັບຂອງວິດີໂອ ໂດຍການເຂົ້າໄປທີ່ option ຕົວນີ້ເຊັ່ນກັນນະ. ແລ້ວກໍມາເລືອກຕົວນີ້ ເຫັນບໍ່? ໃຫ້ມັນຫຼິ້ນແບບອັດຕະໂນມັດບໍ ຫຼືວ່າໃຫ້ເຮົາຄລິກບາດໜຶ່ງໃສ່ ແລ້ວມັນຈຶ່ງດັງບໍເນາະ ຫຼືວ່າຈະໃຫ້ມັນຫຼິ້ນຂ້າມສະໄລ ຕົວນີ້ເດີ. ຖ້າວ່າເຮົາເລືອກຕົວນີ້ ສົມມຸດວ່າເຮົາໃສ່ສຽງເພງ MP3 ນະ ເລີ່ມຕັ້ງແຕ່ໜ້າທີ 1 ເນາະ ສະໄລເຮົາມີຢູ່ 15 20 30 ສະໄລກໍແລ້ວແຕ່ ສຽງເພງຕົວນີ້ຈະດັງໄປເລື້ອຍໆເນາະ. ເມື່ອສຸດເພງແລ້ວ ຈະເລີ່ມສຽງເພງໃໝ່ ມັນຈະວົນວຽນແບບນີ້ຈົນກວ່າຈະໄປຮອດສະໄລສຸດທ້າຍ ແລ້ວມັນຈຶ່ງຈະຢຸດເນາະ. ຖ້າຫາກວ່າຜູ້ໃດຕ້ອງການແບບນັ້ນກໍເລືອກຕົວດ້ານລຸ່ມນີ້ເນາະ play across slide ກໍຄືຫຼິ້ນຂ້າມສະໄລເນາະ. ຖ້າວ່າເຮົາເລືອກແຕ່ຕົວເທິງ ຫຼືວ່າສອງຕົວເທິງນີ້ຊື່ໆ ເວລາທີ່ເຮົາໄປສະໄລໃໝ່ ສຽງເພງ ຫຼືວ່າສຽງນັ້ນຈະຢຸດແລ້ວເນາະ. ດັ່ງນັ້ນ ຖ້າຫາກວ່າຕ້ອງການຫຼິ້ນຂ້າມສະໄລ ກໍຢ່າລືມຕົວດ້ານລຸ່ມນີ້ນະ. ຫວັງວ່າທ່ານຜູ້ຊົມ ຫຼືວ່າພວກຫຼານທີ່ເບິ່ງແລ້ວກໍຈະເຂົ້າໃຈນະ. ອັນນີ້ ຖ້າວ່າເວລາທີ່ເຮົາເປີດສະໄລນະ ເຫັນບໍ່? ຕົວຫົວລຳໂພງນີ້ມັນຈະສະແດງຢູ່ໃນໜ້າສະໄລຂອງເຮົາ ເຊິ່ງມັນບໍ່ງາມເນາະ. ແລະກໍການເຮັດບົດນຳສະເໜີ ເພິ່ນກໍບໍ່ຢາກໃຫ້ພວກນີ້ອອກມາສະແດງ ມັນອາດຈະເປັນການລົບກວນສາຍຕາ ຫຼືວ່າມັນບໍ່ງາມຫັ້ນແຫຼະເນາະ. ດັ່ງນັ້ນ ເຮົາຕ້ອງໄດ້ຫາວິທີປິດຕົວນີ້ ມັນຈະຢູ່ໜ້ານີ້ຢູ່ ແຕ່ວ່າບໍ່ໃຫ້ມັນສະແດງຊື່ໆນະ ກໍຄືຢ່າລືມ ນີ້ຄືອາຈານໄດ້ເວົ້າໄປເມື່ອກີ້ນີ້ ກ່ຽວກັບການເອົາວິດີໂອເຂົ້າມານະ ຄືຕົວນີ້ Hide during show ຕົວນີ້ນະ. ຖ້າເຮົາຕິກບາດໜຶ່ງໃສ່ເດີ ແຕ່ເຮົາຈະໄປຕິກຕົວເທິງນີ້ ເຮົາຕ້ອງໄດ້ເລືອກຕົວເຄື່ອງສຽງຕົວນີ້ກ່ອນເດີ ເຮົາຕ້ອງໄດ້ເລືອກຕົວນີ້ກ່ອນ ຄລິກບາດໜຶ່ງໃສ່ມັນກ່ອນ ແລ້ວເຮົາຈຶ່ງມາຕິກຕົວນີ້ຈຶ່ງຈະໄດ້ເນາະ. ຖ້າເຮົາບໍ່ໄດ້ເລືອກຕົວນີ້ນີ້ ຕົວເທິງນີ້ກໍບໍ່ໄດ້ສະແດງຂຶ້ນມານະ. ໂອເຄ ບັດນີ້ເຮົາລອງເປີດສະໄລໂຊເບິ່ງວ່າມັນຍັງເຫັນຫົວລຳໂພງຕົວນີ້ຢູ່ບໍ່. ເຂົ້າຕົວນີ້ ຄລິກປັບ ເຫັນບໍ່? ມັນຈະບໍ່ມີນະ ບໍ່ໄດ້ເຫັນຫຍັງທີ່ນີ້ນະ. ມັນຈະຫາຍໄປລະ ແຕ່ທີ່ຈິງແລ້ວໄຟລ໌ມັນລີ້ລັບຢູ່ນີ້ນະ. ມັນຈະມີສຽງດັງຂຶ້ນມານະ. ແຕ່ອັນນີ້ເຮົາປິດບັງເພື່ອບໍ່ໃຫ້ມັນສະແດງຊື່ໆເນາະ. ກັບຕອນທີ່ເຮົາຢູ່ໃນໜ້າສະໄລໂຊ ເຮົາຢາກກັບໄປສູ່ສະໄລທີ່ເຮົາສາມາດແກ້ໄຂໄດ້ ກໍກົດທີ່ປຸ່ມ Alt ຫຼືວ່າປຸ່ມ ESC ນະ ຢູ່ໃນແປ້ນພິມ ຢູ່ໃນແຖບເບື້ອງເທິງສຸດ ແລ້ວກໍຊ້າຍສຸດເລີຍ. ກົດບາດໜຶ່ງປັບ ເຫັນບໍ່ ມັນຈະກັບເຂົ້າມາສູ່ໜ້າສະໄລທີ່ສາມາດແກ້ໄຂໄດ້ຂອງເຮົາ ຄືຕົວນີ້. ໂອເຄ ຕອນນີ້ນີ້ ອາຈານໄດ້ອະທິບາຍກ່ຽວກັບການເຮັດຫົວຂໍ້ເນາະ ແລ້ວກໍເນື້ອໃນ ແລ້ວກໍການເອົາຮູບພາບເຂົ້າມາ, ການແກ້ໄຂ, ການຈັດການກ່ຽວກັບຮູບພາບ, ການເອົາວິດີໂອເຂົ້າມາ, ການເອົາສຽງເຂົ້າມານະ. ແລ້ວຖ້າຫາກວ່າບົດຂອງເຮົາມັນມີຄວາມກ່ຽວຂ້ອງເຖິງຕາຕະລາງນະ ຫຼືວ່າເສັ້ນສະແດງຕ່າງໆ ກໍເລືອກໄດ້. ສົມມຸດວ່າຕາຕະລາງນະ ເຫັນບໍ່? ເມື່ອເຮົາຄລິກໃສ່ບລັອກ Insert Table ປັບ ມັນຈະມີໜ້າຕ່າງຕົວນີ້ຂຶ້ນມາ ໃຫ້ເຮົາປ້ອນຕົວເລກເຂົ້າໄປນະ. ເຮົາຈະພິມເຂົ້າໄປ ຫຼືວ່າເຮົາຈະເລືອກໂຕລູກສອນຂຶ້ນລົງຕົວນີ້ກໍໄດ້. ແລະ ຄວາມໝາຍຂອງມັນກໍຄື number of column ນະ. Column ນີ້ຈະເປັນຈຳນວນຖັນນະ, row ນີ້ກໍຈະເປັນຈຳນວນແຖວ. ສົມມຸດວ່າມັນອັດຕະໂນມັດໃຫ້ມາເປັນຫ້າ ສອງ ເຮົາໂອເຄເບິ່ງ ເຫັນບໍ່? ນີ້ ຖັນກໍຄືໂຕທີ່ ອັນນີ້ທຸກຄົນຈະຮູ້ແລ້ວເນາະ, ຖັນຈະເປັນແຖວຕັ້ງເນາະ, ສ່ວນແຖວນີ້ກໍຈະເປັນໂຕນອນນີ້ເດີ. ເມື່ອກີ້ນີ້ເຮົາເລືອກ 5/2 ເນາະ, ກໍຄືຖັນນີ້ກໍຈະມີຖັນທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ເຫັນບໍ່? ແຖວນີ້ກໍຈະມີຢູ່ສອງແຖວ, ແຖວທີໜຶ່ງ ທີສອງ ເທົ່ານີ້ນະ. ແລ້ວກໍຄລິກ ແລ້ວກໍພິມຂໍ້ຄວາມເຂົ້າໄປເລີຍນະ. ການແກ້ໄຂຕາຕະລາງ ເຫັນບໍ່? ສັງເກດ ເມື່ອເຮົາພິມໃສ່ຕາຕະລາງ ມັນຈະມີດີໄຊຢູ່ດ້ານເທິງຂຶ້ນມາ ຕົວນີ້ ເມນູດີໄຊຕົວນີ້ຂຶ້ນມາ ເຫັນບໍ່? ແລ້ວມັນຈະມີ Table Style ຫຼືວ່າຮູບແບບຂອງຕາຕະລາງຂຶ້ນມາຫຼາຍໆຕົວໃຫ້ເລືອກ. ເຮົາຢາກເລືອກແບບໃດກໍເລືອກໄດ້ເນາະ. ເລືອກແລ້ວກໍຕາຕະລາງຂອງເຮົາກໍຈະປັບປ່ຽນໄປນຳນະ. ສັງເກດເບິ່ງນະ ວ່າເຮົາມັກຕົວໃດ ເຮົາກໍເອົາຕົວນັ້ນເນາະ ຕົວຢ່າງນະ. ອັນນີ້ແມ່ນການໃສ່ຕາຕະລາງ. ບາດນີ້ນີ້ ຖ້າວ່າຕ້ອງການເພີ່ມນະ ຕ້ອງການເພີ່ມເສັ້ນຕາຕະລາງ ເຮົາກໍເລືອກແຖວ. ສົມມຸດເຮົາຕ້ອງການເພີ່ມແຖວ ເຮົາກໍເລືອກເສັ້ນແຖວນະ ໂດຍການເອົາເມົາສ໌ລາກໄປທົ່ວທຸກຫ້ອງຂອງແຖວນີ້ ແລ້ວກໍຄລິກຂວານະ ແລ້ວກໍໄປທີ່ Insert ຕົວນີ້ເດີ. ຄລິກຂວາໃສ່ຫ້ອງ ຫຼືວ່າແຖວທີ່ເຮົາຕ້ອງການ ແລ້ວກໍມາທີ່ Insert ຕົວນີ້ ແລ້ວກໍເລືອກໄດ້ເນາະ ກໍຄື Insert Column to Left ກໍຄືເພີ່ມແຖວເຂົ້າມາໃນເບື້ອງຊ້າຍວ່ານະ ຫຼືວ່າ Column Right ເຂົ້າມາເບື້ອງຂວາ. ແຕ່ໃນນີ້ນະ ເຮົາຕ້ອງການໃຫ້ລົງດ້ານລຸ່ມ ເຮົາກໍຕ້ອງເລືອກຕົວນີ້ Row to Below ຕົວນີ້. ເອົາໃໝ່ ປັບ ເຫັນບໍ່? ນີ້ ເຮົາຈະໄດ້ເພີ່ມເຂົ້າມາອີກແຖວໜຶ່ງນະ. ຖ້າວ່າຕ້ອງການໃຫ້ເພີ່ມສາມແຖວພ້ອມກັນນະ ເຮົາກໍຄລິກຂວາ ເລືອກທັງໝົດເລີຍ ແລ້ວກໍ ເຫັນບໍ່? ນີ້ ແບບນີ້ ບໍ່ໝາຍຄວາມວ່າຕ້ອງໄດ້ເລືອກແຖວ ເທື່ອລະແຖວນະ ເອົາຫຼາຍໆຕົວກໍໄດ້ ຂຶ້ນກັບຕົວເຮົາເລືອກວ່າເຮົາຕ້ອງການຈັກແຖວຈັກຖັນ. ປັບ ເຫັນບໍ່? ນີ້ ເຮົາກໍປັບໄດ້ເນາະ. ນີ້ ຈັບດຶງຂຶ້ນມາ ນີ້. ບາດນີ້ການລຶບຕາຕະລາງນະ ຖ້າຫາກວ່າເຮົາສ້າງຕາຕະລາງຂຶ້ນມາເກີນ ສົມມຸດວ່າຕ້ອງການລຶບຖັນຕົວນີ້ ເຮົາກໍເລືອກຖັນ ແລ້ວກໍຄລິກຂວາ ແລ້ວກໍໄປທີ່ Delete ນະ. ນີ້ ມັນຈະມີບອກວ່າ Delete Row ຫຼືວ່າ Column ນະ. ອັນນີ້ນີ້ເຮົາຕ້ອງການເລືອກຕົວນີ້ Delete Row ຕົວນີ້ ເປັນການລຶບຖັນນະ. ປັບ ຍ້ອນກັບ ຈະໄດ້ເລືອກບໍ່ໄດ້ເນາະ. ປຶບ ນີ້ ບາດນີ້ນີ້ ຫາກຕ້ອງການລວມນະ ລວມ ສົມມຸດວ່າສອງແຖວນີ້ມາເປັນແຖວດຽວ ເຮົາກໍຄລິກ ເລືອກແລ້ວກໍຄລິກຂວາ ແລ້ວກໍໄປທີ່ Merge Cell ຕົວນີ້ເດີ ເປັນການລວມສອງແຖວມາເປັນແຖວດຽວ ຫຼືວ່າສອງຫ້ອງມາເປັນໜຶ່ງຫ້ອງເນາະ. Merge Cell ຕົວນີ້ ປັບ ເຫັນບໍ່? ມັນຈະໄດ້ຫ້ອງຕົວນີ້ກວ້າງໆຂຶ້ນມາ ມັນຈະເປັນຫ້ອງດຽວຕົວນີ້ນະ. ໂອເຄ ນີ້ເປັນການແກ້ໄຂ ແລະກໍການຈັດການກ່ຽວກັບຕາລາງນະ ຫຼືວ່າຫາກວ່າຕ້ອງການລຶບມັນຖິ້ມ ນີ້ ກໍ Delete ນະ ຄືກັບເມື່ອກີ້ນີ້ນະ Delete Table ຈະກົດ Delete ທີ່ແປ້ນພິມກໍໄດ້ເນາະ ຫຼືວ່າຈະມາເລືອກນີ້ ແລ້ວກໍມາທີ່ Delete ກໍໄດ້ເຊັ່ນກັນນະ ນີ້ Delete ນະ. ໂອເຄ ຕອນນີ້ແມ່ນເຮົາຢູ່ໃນໜ້າຂອງຕາຕະລາງນະ. ບາດນີ້ນີ້ ເນື້ອໃນບົດສະໄລຂອງເຮົາຈະຫຼາຍສ່ຳໃດກໍຢ່ານະ ຈະເປັນ 20 30 ໜ້າ 40 ໜ້າກໍແລ້ວແຕ່ ແຕ່ຂັ້ນຕອນໃນການຈັດການ ຫຼືວ່າການສ້າງນັ້ນ ມັນກໍຈະຄ້າຍໆຄືກັນ ພຽງແຕ່ເຮົາຕ້ອງຈັດຂໍ້ຄວາມ ຮູບພາບ ວິດີໂອ ສຽງ ໃຫ້ມັນເປັນລະບົບລະບຽບນະ. ເຮັດແນວໃດເພື່ອໃຫ້ເວລາທີ່ເຮົາເປີດສະໄລໂຊແລ້ວ ທ່ານຜູ້ຊົມເບິ່ງກໍເບິ່ງງ່າຍ ເບິ່ງແລ້ວກໍເຂົ້າໃຈນະ ແລ້ວເຂົາຈຶ່ງບໍ່ໄດ້ຖາມເຮົາຫຼາຍ ເຂົາຈຶ່ງບໍ່ໄດ້ຈີ້ເຮົາຫຼາຍ ເຮົາຈຶ່ງບໍ່ໄດ້ຕອບຫຼາຍນະ. ຖ້າວ່າເຂົາເບິ່ງແລ້ວເຂົາເຂົ້າໃຈປັບນະ ເຂົາອາດຈະບໍ່ມີຄຳຖາມຖາມເຮົາເລີຍກໍໄດ້ເນາະ ຖ້າວ່າເຮົາເຮັດສະໄລອອກມາດີນະ. ບາດນີ້ນີ້ໜ້າສຸດທ້າຍນະ ໜ້າສຸດທ້າຍ ອັນນີ້ອາຈານຈະອະທິບາຍໃຫ້ຫຍໍ້ໆ ໃນການສ້າງບົດສະໄລໂຊ ຫຼືວ່າງານນຳສະເໜີເນາະ. ໜ້າສຸດທ້າຍຂອງສະໄລຈະເປັນໜ້າສິ້ນສຸດໃນການນຳສະເໜີນະ. ດັ່ງນັ້ນໜ້າສຸດທ້າຍນີ້ເຮົາຕ້ອງໄດ້ໃສ່ ຢາກບໍ່ຢາກຕ້ອງມີຄຳວ່າຂໍຂອບໃຈຢູ່ແລ້ວນະ. ຂໍຂອບໃຈ. ອັນນີ້ນີ້ເຮົາຈະຕົບແຕ່ງໃຫ້ເປັນໂຕຂໍ້ຄວາມງາມໆແນວໃດກໍໄດ້ ແລ້ວແຕ່. ຖ້າຫາກວ່າຜູ້ໃດມີຟອນ ພວກຟອນສິລະປະເນາະ ມັນຈະມີແບບພວກຟອນລາວໃໝ່ບໍ ຫົງກາດບໍ ຫຼາຍໆຟອນເນາະ ງາມໆນັ້ນກໍໄດ້ເນາະ. ຕົວຢ່າງນີ້ ສົມມຸດວ່າ ມາ ພວກນີ້ກໍແມ່ນເນາະ ກໍພວກຟອນລາວໃໝ່ພວກນີ້ ປຶບ ດຽວອາຈານປ່ຽນຕົວນີ້ເບິ່ງວ່າມັນຈະ ຟອນພວກນີ້ຕ້ອງໄດ້ລົງເສີມນະ ມັນຈະບໍ່ມີ. ຖ້າວ່າເຮົາລົງວິນໂດທຳມະດານີ້ ມັນຈະມີແຕ່ພວກເຮັດສະຫຼາດໂອທີ ສະຖິດາລາວຊື່ເນາະ. ພວກນີ້ນີ້ເຮົາຕ້ອງໄດ້ລົງໃສ່ນະ. ຕົວນີ້ນີ້ເຮົາກໍຕ້ອງໄດ້ປຶບ ພິມເຂົ້າໄປນະ ມັນຈະເອົາເປັນຕົວໜາໆເດ້ ເຫັນບໍ່? ມັນກໍຈະງາມເຂົ້າໄປອີກແບບໜຶ່ງນະ. ນີ້ເຮົາ ສົມມຸດວ່າເຮົາໃສ່ເປັນ 80 ເປັນຕົວໃຫຍ່ໆໂລດ. ຕົວຄຳຂອບໃຈນີ້ເອົາເປັນຕົວໃຫຍ່ໆໂລດ ປຶບ ເຫັນບໍ່? ສີນະ ປ່ຽນສີໄດ້ ນີ້ ວ່າ ປຶບ ແນ່ ຕົວຢ່າງນະ ໃສ່ຄຳຂອບໃຈແລ້ວນະ ດ້ານລຸ່ມນີ້ເຮົາອາດຈະໃສ່ຮູບກໍໄດ້ເນາະ. ສົມມຸດວ່າເຮົາເຮັດເປັນກຸ່ມນະ ເຮົາອາດຈະໃສ່ຮູບຂອງທຸກຄົນເຂົ້າມາໃສ່ກໍໄດ້ເນາະ. ສົມມຸດວ່ານະ ຕົວຢ່າງເດີ ເອົາຮູບເຂົ້າມາເດ້ ເຮົາກໍຈະເອົາຮູບເຮົາເຂົ້າມາ ປັບ ໃນດ້ານລຸ່ມນີ້ນະ ຈັດຮູບໃຫ້ພໍດີ ບໍ່ໃຫ້ຮູບນັ້ນແປ ຫຼືວ່າຍາວເກີນໄປນະ. ບາ ເຮົາກໍຈະປັບ ເຮົາຈະຂຽນວ່າຄຳຂໍຂອບໃຈ ຫຼືວ່າທ່ານຜູ້ຊົມມີຫຍັງກໍຖາມໄດ້ນະ. ຕົວນີ້ຈະເປັນໜ້າສະໄລທີ່ສິ້ນສຸດລະນະ. ປຶບ ຕົວຢ່າງເນາະ ອັນນີ້ຕົວຢ່າງໃຫ້ຊື່ເດີ. ບາດນີ້ນີ້ ຂັ້ນຕອນການໃສ່ເອຟເຟັກ ຫຼືວ່າ transition ໃຫ້ສະໄລຂອງເຮົາມີສີສັນຂຶ້ນມາຕື່ມນະ. ຕອນນີ້ນີ້ເຮົາບໍ່ທັນໄດ້ໃສ່ຫຍັງເທື່ອ. ຕົວຢ່າງເຮົາເປີດສະໄລ ເຫັນບໍ່? ເວລາເຮົາຈະໄປໜ້າໃໝ່ ເຫັນບໍ່? ມັນກໍຈະແນວນີ້ ປ່ຽນໄປເລື້ອຍໆແບບນີ້ ເຫັນບໍ່? ນີ້ ແຕ່ເຮົາຕ້ອງໄດ້ໃສ່ transition ຫຼືວ່າ effect ໃຫ້ເຂົ້າມາຕື່ມ ເພື່ອໃຫ້ເສີມ ຄວາມສວຍງາມ ໃຫ້ມີຊີວິດຊີວາຂຶ້ນເນາະ. ການໃສ່ພວກ transition ກໍຄືໃຫ້ເຂົ້າໄປທີ່ນີ້ນະ animation ນະ Microsoft PowerPoint ບາງເວີຊັນອາດຈະມີເປັນ transition ແຕ່ໃນນີ້ຈະມີຢູ່ໃນ animation ຕົວນີ້ນະ ເຫັນບໍ່? ພວກ transition ຈະລວມຢູ່ນີ້ ເຮົາຈະເລືອກໄດ້ເນາະ. ສົມມຸດເຮົາເລືອກຕົວນີ້ປັບ ສັງເກດເບິ່ງທີ່ໜ້າສະໄລ ເຫັນບໍ່? ມັນຈະເປັນແບບນີ້. ມາໜ້າທີສອງ ເຮົາຈະໃຫ້ເປັນຮູບແບບຕ່າງ ເຫັນບໍ່? ໄປຊ້າຍໄປຂວາບໍ່ ເຫັນບໍ່? ນີ້ ຕົວຢ່າງເນາະ ອັນນີ້ເປັນພຽງຕົວຢ່າງຊື່ເດີ ປຶບ ນັ້ນ ແລ້ວກໍເລືອກມາທຸກໆໜ້າເລີຍເນາະ. ແບບໃດ ຢາກໃຫ້ເປັນແບບໃດ ປຶບ ຕົວຢ່າງນະ. ອັນນີ້ແມ່ນການໃສ່ transition ໃຫ້ແກ່ສະໄລ. ບັດນີ້ນະ ເຮົາເປີດໃຫ້ເບິ່ງເພື່ອໃຫ້ເຂົ້າໃຈເນາະ. ເວລາທີ່ເຮົາເປີດສະໄລໂຊປັບ ເຫັນບໍ່? ໄປສູ່ໜ້າທຳອິດກ່ອນ. ໄດ້ບໍ່? ມັນຈະມີເອຟເຟັກຂຶ້ນມາໄດ້ໜ້ອຍໜຶ່ງນີ້. ອັນນີ້ແມ່ນສະເພາະໜ້າສະໄລເດີ. ອັນນີ້ນີ້ ຖ້າວ່າເຮົາຕ້ອງການໃສ່ເອຟເຟັກໃຫ້ແກ່ຮູບພາບນະ ສົມມຸດວ່າຮູບຕົວນີ້ ເຮົາຕ້ອງການໃຫ້ມັນເປັນພາບເຄື່ອນໄຫວໄດ້ເນາະ ເຮົາຕ້ອງໄດ້ເຂົ້າໄປທີ່ animation ຕົວນີ້ ແລ້ວກໍເລືອກເອົາຕົວນີ້ເນາະ custom animation ຕົວນີ້ ເລືອກ ບໍ່ ມັນຈະມີຕົວນີ້ຂຶ້ນມາ ມັນຈະບອກວ່າ add effect ຕົວນີ້ນະ. PowerPoint ແຕ່ລະເວີຊັນມັນຈະຕ່າງກັນໜ້ອຍໜຶ່ງ ແຕ່ວ່າເອຟເຟັກພວກນີ້ມັນຈະຢູ່ບ່ອນເກົ່ານະ ມັນຈະມີຕົວເສີມເຂົ້າມາຕື່ມ. ສົມມຸດເຮົາເລືອກຕົວນີ້ ໃຫ້ເປັນແບບ fly in ບໍ່ ຫຼືວ່າ diamond ບໍ່? Fly in ກໍຄືຮູບຕົວນີ້ຈະບິນເຂົ້າມາ ເຫັນບໍ່? ນີ້ ມັນຈະເປັນແບບນີ້ນະ. ຖ້າເປັນບັອກ ມັນຈະເປັນແບບນີ້. ເຮົາກໍເລືອກໄປເລື້ອຍໆນະ ຫຼືວ່າເຮົາຮູ້ຊື່ຂອງເອຟເຟັກພວກນີ້ ເຮົາກໍເລືອກເລີຍ ເລືອກເລີຍນະ. ຖ້າວ່າໃຫ້ເປັນ rotation ເຫັນບໍ່? ເຫັນບໍ່? ເມື່ອເຮົາເລືອກແລ້ວ ມັນຈະມີເອຟເຟັກທີ່ສະແດງເຂົ້າມາດ້ານລຸ່ມນີ້ເດີ. ແລ້ວຕົວໃດທີ່ເຮົາບໍ່ຕ້ອງການນະ ເຮົາເລືອກຜິດຊື່ໆ ເຮົາກໍແກ້ໄຂຕົວນີ້ ໂດຍການເຂົ້າໄປ ສົມມຸດວ່າ picture ທີສາມ ຫຼືວ່າເອຟເຟັກທີສາມເນາະ ມາສັງເກດເບິ່ງທີ່ຮູບ ເຫັນບໍ່? ເຮົາເລືອກເອຟເຟັກຈັກຄັ້ງນີ້ ມັນຈະສະແດງເປັນເລກລຳດັບຢູ່ນີ້ເດີ. ແລ້ວເອຟເຟັກຕົວໃດ ລຳດັບທີເທົ່າໃດທີ່ເຮົາບໍ່ຕ້ອງການ ເຮົາກໍລຶບມັນຖິ້ມນະ ໂດຍການເຂົ້າຕົວນີ້ ເຂົ້າຕົວນີ້ ແລ້ວກໍໄປທີ່ remove ໃນດ້ານລຸ່ມນີ້ນະ remove ກໍຄືເອົາອອກໄປ remove ຂຶ້ນໄປນະ ເຫັນບໍ່? ສ່ວນຕ້ອງການລຶບຖິ້ມທັງໝົດກໍໄດ້ນະ. ຈົ່ງໄວ້ອັນໜຶ່ງ ສົມມຸດວ່າຕ້ອງການຕົວນີ້ນະ ເຮົາກໍສະໄລເບິ່ງ ເຫັນບໍ່? ຮູບພາບຈະບໍ່ທັນອອກມາ ຈົນກວ່າເຮົາຈະຄລິກບາດໜຶ່ງ ຫຼືວ່າກົດປຸ່ມໃດໜຶ່ງທີ່ແປ້ນພິມບາດໜຶ່ງປັບ ເຫັນບໍ່? ມັນຈຶ່ງແລ່ນເຂົ້າມາ. ບາດນີ້ນີ້ ເຮົາຢາກໃຫ້ມັນມາໄວຫຼືມາຊ້ານະ ຢ່າລືມການແກ້ໄຂເອຟເຟັກ ກໍຄືເຂົ້າຕົວນີ້ເຊັ່ນກັນນະ. ມາຄລິກຂວາທີ່ນີ້ ວ່າລູກສອນຊີ້ລົງນີ້ ແລ້ວມັນຈະມີຄຳສັ່ງວ່າ start on click ນະ ກໍຄືເມື່ອເຮົາຄລິກບາດໜຶ່ງ ຮູບກໍຈະເລີ່ມສະແດງຂຶ້ນມານະ. ຖ້າເປັນຕົວທີສອງ start with previous ໝາຍຄວາມວ່າເວລາເຮົາເປີດສະໄລໂຊປັບນີ້ ຮູບຕົວນີ້ກໍຈະເລີ່ມແລ່ນເຂົ້າມາທັນທີນະ ມາພ້ອມກັບໜ້າສະໄລຂອງເຮົານະ. ສ່ວນຕົວ start after previous ກໍຄືຫຼັງຈາກທີ່ເຮົາເປີດສະໄລໂຊຂຶ້ນແລ້ວ ຮູບພາບຈຶ່ງຈະແລ່ນຂຶ້ນມາທີຫຼັງ ແບບນີ້ເນາະ. ບາດນີ້ນີ້ ຖ້າວ່າຕ້ອງການແກ້ໄຂເວລານະ ຢາກໃຫ້ຮູບພາບຕົວນີ້ແລ່ນຂຶ້ນມາໄວຫຼືຊ້າ ຕົວຢ່າງນະ ຈັດຮູບພາບໃຫ້ຢູ່ກາງໆ ຢ່າລືມຕົວນີ້ນະ Align Center ຕົວນີ້. ຖ້າຢາກໃຫ້ຮູບພາບຂຶ້ນມາໄວຫຼືຊ້າ ຢ່າລືມເຂົ້າໄປທີ່ນີ້ນະ ເຂົ້າຕົວນີ້ ແລ້ວກໍມາທີ່ Timing ຕົວນີ້ ເວລານະ ເວລາຂອງການເຮັດວຽກຂອງເອຟເຟັກ ເຂົ້າຕົວນີ້ Timing ນະ ເດ້ ມັນຈະບອກວ່າ Speed ຕົວນີ້ ໂຕ Timing ທີ່ເຮົາຕ້ອງການນະ ມັນຈະບອກວ່າ very fast ກໍຄືໄວທີ່ສຸດນະ. ດັ່ງນັ້ນເຮົາກໍຕ້ອງປັບມັນໃຫ້ເປັນ ທຳມະດາກໍໄດ້ເນາະ ໂດຍ medium ຫຼືວ່າ slow ເນາະ. ຖ້າເປັນ slow ຫຼືວ່າ very slow ກໍຈະຊ້າໆເນາະ. ໃນນີ້ເຮົາຈະເອົາ slow ຊື່ກໍໄດ້ເນາະ. ແລ້ວຕົວນີ້ ຕົວ repeat ຕົວນີ້ນະ ເຮົາຢາກໃຫ້ມັນຂຶ້ນມາຈັກຄັ້ງນະ? ໂດຍທົ່ວໄປແລ້ວເຮົາຈະໃຫ້ຂຶ້ນພຽງຄັ້ງດຽວ, ແຕ່ວ່າກໍລະນີທີ່ເຮົາຕ້ອງການໃຫ້ມັນ ໝາຍຄວາມວ່າແລ່ນຂຶ້ນແລ່ນລົງນະ ໝູນກັນໄປໆມາໆຫຼາຍໆຄັ້ງນະ, ເຮົາສາມາດກຳນົດຕົວນີ້ໄດ້ເນາະ ໃຫ້ມັນໝູນຈັກຄັ້ງ. ນີ້ໆ ມັນຈະ ຖ້າວ່ານັ້ນນີ້ກໍຈະເປັນປົກກະຕິເນາະ, ສ່ວນສອງນີ້ ມັນກໍຈະອອກມາສອງຄັ້ງ, ສາມກໍສາມສີ່ຄັ້ງ ກໍໄປຮອດ 10. ແລ້ວໂຕລຸ່ມນີ້ນະ ມັນກໍຈະບອກວ່າ until next click ນະ. ຮູບ ຖ້າເຮົາເລືອກຕົວນີ້ນີ້ ຮູບກໍຈະແລ່ນໄປແລ່ນມາຢູ່ບ່ອນເກົ່າ ຈົນກວ່າເຮົາຄລິກບາດໜຶ່ງນະ. ສ່ວນໂຕດ້ານລຸ່ມຕົວນີ້ until end of slide ຕົວນີ້ມັນຈະໝູນໄປໝູນມາຈົນກວ່າສິ້ນສຸດສະໄລນະ ຫຼືວ່າຈົນກວ່າທີ່ເຮົາຈະຢຸດໜ້າສະໄລນະ. ໃຫ້ເຂົ້າໃຈຈັ່ງຊັ້ນ. ຫຼັງຈາກທີ່ເຮົາເລືອກແລ້ວກໍກົດໂອເຄໄປນະ. ອັນນີ້ນີ້ ຕົວ repeat ຕົວນີ້ອາຈານຈະບໍ່ໄດ້ເລືອກ ແລ້ວກໍກົດໂອເຄໄປ. ສັງເກດເບິ່ງເຫັນບໍ່ ມັນຈະອອກມາ medium ກໍຄື slow ກໍຄືມັນຈະຊ້າໆ ຄ່ອຍໆອອກຂຶ້ນມານະ. ອັນນີ້ແມ່ນການໃສ່ເອຟເຟັກໃຫ້ແກ່ຮູບພາບ. ບາດນີ້ນີ້ເຮົາມາຫາຂໍ້ຄວາມນະ ຂໍ້ຄວາມ. ສົມມຸດວ່າເຮົາຢາກໃຫ້ຂໍ້ຄວາມແຖວເທິງນີ້ໃຫ້ເປັນເອຟເຟັກອີກແນວໜຶ່ງນະ. ເຮົາກໍເລືອກເອົານະ ເປັນບລັອກບໍ ປຶບນະ. ແລ້ວໂຕທີ່ເປັນເນື້ອໃນນີ້ໃຫ້ເປັນຕ່າງນະ ໃຫ້ຕ່າງຈາກຕົວນີ້ໄປ. ຖ້າຫາກວ່າຕ້ອງການນອກຈາກນີ້ນະ ເຮົາກໍເຂົ້າ more effect ຕົວນີ້ເດີ ເພື່ອໄປເລືອກເອຟເຟັກເພີ່ມເຕີມນະ. ມັນຍັງມີອີກຫຼາຍໆຢ່າງ ເຫັນບໍ່? ນີ້ ບັກຫຼາຍໆເລີຍນະ. ເຮົາກໍລອງຄລິກເບິ່ງ ຄລິກແລ້ວມັນຈະສະແດງໃຫ້ເບິ່ງດອກ ເຫັນບໍ່? ນີ້ ຕົວນີ້ນີ້ມັນໃຫ້ເລືອກໄດ້ເນາະ ຈົນກວ່າທີ່ເຮົາຈະຢືນຢັນໂອເຄຢູ່ໃນດ້ານລຸ່ມ. ຖ້າວ່າເຮົາມີແຕ່ເລືອກຊື່ໆນີ້ ມັນກໍສະແດງໃຫ້ເບິ່ງຊື່ໆນະ ເຫັນບໍ່? ມັນຈະຊ້າໆແນວນີ້ແຫຼະນະ. ອັນນີ້ນີ້ ເຮົາກໍເລືອກໄດ້ເນາະ ເລືອກໄປຕາມ ເລືອກຈົນກວ່າທີ່ເຮົາຈະພໍໃຈນະ. ສົມມຸດວ່າ else in ບາດນີ້ ປຶບ ເລືອກໄດ້ເນາະ. ຈະໄວຫຼືຊ້ານັ້ນ ຈັກໜ້ອຍເຮົາຈຶ່ງປັບກໍໄດ້ເນາະ. ຫຼັງຈາກນັ້ນເຮົາກໍໂອເຄໃນດ້ານລຸ່ມ. ບາດນີ້ເຮົາລອງເປີດສະໄລໂຊເບິ່ງ ປັບ ມັນຈະເປັນ transition ທີ່ອອກມາກ່ອນ. ຈາກນັ້ນຂໍ້ຄວາມກໍຈະອອກມາທີຫຼັງຫົວຂໍ້ນະ. ບາດນີ້ເນື້ອໃນກໍຈະອອກມາເປັນຕົວສຸດທ້າຍ ເຫັນບໍ່? ນີ້ ອັນນີ້ຖືວ່າເປັນການໃສ່ເອຟເຟັກ ແລະກໍ transition ໃຫ້ແກ່ໜ້າສະໄລຂອງເຮົາ ເພື່ອເວລາທີ່ເຮົາເປີດສະໄລໂຊນີ້ ເພື່ອໃຫ້ມັນມີລວດລາຍສີສັນ ເປັນສິ່ງທີ່ດຶງດູດໃຫ້ແກ່ຜູ້ຊົມນະ. ໄດ້ບໍ່? ມັນຈະມີເອຟເຟັກເຂົ້າມານະ. ນີ້ເປັນພຽງຕົວຢ່າງເບື້ອງຕົ້ນນະ ໃຫ້ແກ່ນ້ອງໆ ລູກຫຼານນັກຮຽນ ແລ້ວກໍທ່ານຜູ້ຊົມທີ່ຫາກກໍມາເລີ່ມໃຊ້ໂປຣແກຣມ PowerPoint ໃໝ່ໆນະ ທີ່ວ່າບໍ່ທັນຊຳນານ ບໍ່ທັນຮູ້. ອັນນີ້ເປັນພຽງເບື້ອງຕົ້ນ ຫຼືວ່າເປັນຂໍ້ມູນ ເປັນບົດຮຽນພື້ນຖານໃຫ້ແກ່ຜູ້ທີ່ເລີ່ມຕົ້ນໃໝ່ໆນະ. ອາຈານຫວັງວ່າເບິ່ງຄລິບນີ້ຈົບແລ້ວກໍຈະເຂົ້າໃຈ ແລ້ວກໍສາມາດໄປສ້າງສະໄລຢູ່ໃນ PowerPoint ໄດ້ດ້ວຍຕົນເອງນະ. ເວລາທີ່ເຮົາເຮັດບົດ ອາດຈະເປັນບົດຮຽນ ຫຼືວ່າບົດໂຄງການວຽກງານອີ່ຫຍັງກໍ ເຮົາສາມາດເຮັດເອງໄດ້ເນາະ ໂດຍການໃຊ້ໂປຣແກຣມ PowerPoint ເຊິ່ງຈະເປັນເວີຊັນໃດນັ້ນກໍຄ້າຍໆຄືກັນນະ. ໜ້າຕາ ໜ້າຕ່າງອາດຈະປ່ຽນກັນໄປ ແຕ່ວ່າບັນດາເຄື່ອງມືຕ່າງໆນະ ສ່ວນຫຼາຍຈະຄືກັນ. ຖ້າເປັນເວີຊັນລ່າສຸດ ມັນອາດຈະມີເຄື່ອງມືໃໝ່ເສີມເຂົ້າມາ ເຊິ່ງມັນອາດຈະສວຍງາມກວ່າເກົ່າເນາະ ໃນການເຮັດສະໄລ ຈະໄດ້ສະໄລທີ່ງາມ ແລ້ວກໍເອຟເຟັກກໍຈະເປັນສິ່ງທີ່ດຶງດູດຈິດໃຈກວ່ານະ. ຢ່າງໃດກໍຕາມນະ ນີ້ເປັນພື້ນຖານໃຫ້ແກ່ນ້ອງໆນັກຮຽນ ລູກຫຼານ ຜູ້ທີ່ເລີ່ມເຂົ້າມາໃຊ້ໂປຣແກຣມ PowerPoint. ແລ້ວກໍເລີ່ມເຮັດບົດນຳສະເໜີ ຫຼືເອີ້ນວ່າສະໄລໂຊເນາະ. ຄິດວ່າຫຼັງຈາກທີ່ເບິ່ງຄລິບວິດີໂອນີ້ຈົບແລ້ວ ກໍສາມາດເຮັດບົດນຳສະເໜີ ຫຼືວ່າສະໄລໂຊດ້ວຍຕົນເອງນະ. ຂໍຂອບໃຈເນາະ. ຖ້າຫາກວ່າຄລິບນີ້ມີປະໂຫຍດ ກໍຢ່າລືມກົດໄລ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ອາຈານແດ່ເດີເນາະ. ຖ້າຫາກວ່າມີຈຸດໃດທີ່ບໍ່ເຂົ້າໃຈ ກໍສາມາດຄອມເມັນເນາະ ລົງໃນດ້ານລຸ່ມ ແລ້ວອາຈານຈະມາຕອບໃຫ້ເນາະ. ຂໍຂອບໃຈ.